າຍດີທ່ານຜູ້ຊົມທີ່ເຄົາລົບ. ໂທລະພາບແຫ່ງຊາດລາວຊ່ອງ 3 ຕ້ອນຮັບທຸກທ່ານເຂົ້າສູ່ລາຍການເສັ້ນທາງເງິນລ້ານ. ລາຍການນີ້ເປັນລາຍການເກມໂຊທຳອິດໃນປະຫວັດສາດຂອງໂທລະພາບແຫ່ງຊາດລາວ ທີ່ມີເງິນລາງວັນ ແລະ ຂອງຂວັນຫຼາຍຢ່າງ ທ້າທາຍໃຫ້ກັບທ່ານຜູ້ຊົມທາງບ້ານ ທຸກເພດ ທຸກໄວ ທຸກຊັ້ນຄົນ ມາຮ່ວມຫຼິ້ນເກມໃນລາຍການຂອງພວກເຮົາໄດ້. ຕອບຄຳຖາມຖືກ ໄດ້ເງິນກັບບ້ານແນ່ນອນ ຈາກລາຍການເສັ້ນທາງເງິນລ້ານພວກເຮົາ. ເທບທຳອິດຂອງລາຍການເສັ້ນທາງເງິນລ້ານ ພວກເຮົາໄດ້ຈັດຂຶ້ນມາເພື່ອເປັນການກຸສົນ ຫາເງິນໄປສົມທົບການຊ່ວຍເຫຼືອແກ່ສູນເສຍອົງຄະພິເສດ 790 ເນື່ອງໃນໂອກາດທີ່ພວກເຮົາສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 70 ປີ, ໂດຍພວກເຮົາໄດ້ເຊື້ອເຊີນເອົາບັນດານັກຮ້ອງ, ນັກສະແດງ, ດາລາ, ນາງງາມ ແລະ ເນັດໄອດອລ ມາຮ່ວມເພື່ອເປັນການຫາເງິນໄປສົມທົບຊ່ວຍເຫຼືອສູນເສຍອົງຄະຈິດພິເສດ. ແຕ່ກ່ອນທີ່ພວກເຮົາຈະເລີ່ມການແຂ່ງຂັນເສັ້ນທາງເງິນລ້ານວັນນີ້, ຂ້າພະເຈົ້າຂໍແນະນຳໃຫ້ທຸກທ່ານໄດ້ຮູ້ຈັກກັບຜູ້ຊ່ວຍພິທີກອນ ນ້ອງສາຍພິນ. ສະບາຍດີ ສະບາຍດີອ້າຍແພງ ສະບາຍດີທ່ານຜູ້ຊົມ. ເຈົ້າ ຕ້ອນຮັບນ້ອງສາຍພິນມາເຮັດໜ້າທີ່ເປັນຜູ້ຊ່ວຍພິທີກອນເທິງເວທີຂອງລາຍການ. ມື້ນີ້ກໍຮູ້ສຶກດີໃຈຫຼາຍ ແລະ ຮູ້ສຶກເປັນກຽດເນາະ ທີ່ວ່າສາຍພິນໄດ້ຮັບໜ້າທີ່ເປັນຜູ້ຊ່ວຍພິທີກອນ ເຈົ້າ ກໍຄືຈະມາມອບລາງວັນໃຫ້ກັບຜູ້ເຂົ້າຮ່ວມແຂ່ງຂັນທຸກທ່ານ. ສາຍພິນຢ່າລືມແນະນຳໝູ່ຄູ່ ທີ່ເນາະ ລືມເລີຍ ມີຄວາມຮູ້ຄວາມສາມາດໄວ້ວາງໃຈແນະນຳມາເລີຍ. ສຳລັບໃຜທີ່ວ່າມີຄວາມຮູ້ຢາກກ້າສະແດງອອກ ຕ້ອງເຂົ້າມາສະໝັກໄດ້ເລີຍເນາະ ທີ່ໂທລະພາບແຫ່ງຊາດລາວ ຫຼືວ່າຈະເຂົ້າໄປສະໝັກຢູ່ທາງເພຈເສັ້ນທາງເງິນລ້ານເນາະ. ເຈົ້າ ເນາະ ທ່ານຜູ້ຊົມກໍສາມາດຕິດຕາມໄດ້ເນາະ. ເຈົ້າ ຕອນນີ້ຫຼາຍທ່ານກໍຄົງຈະຢາກເຫັນ ຢາກພົບແລ້ວວ່າແມ່ນໃຜແດ່ທີ່ມາຮ່ວມແຂ່ງຂັນໃນເທບທຳອິດ ຖືວ່າເປັນເທບການກຸສົນຂອງລາຍການເສັ້ນທາງເງິນລ້ານພວກເຮົາ. ຂໍຮຽນເຊີນທຸກທ່ານພົບກັບຜູ້ທຳອິດ ນັ້ນກໍຄື Miss Supranational ລາວ 2018 ຍຸ້ຍ ສັນທະນີ ໄຊມະນີວັນ. ສະບາຍດີ. ສະບາຍດີ ຍິນດີຕ້ອນຮັບນ້ອງຍຸ້ຍ. ຍິນດີຕ້ອນຮັບເນາະ. ທ່ານຕໍ່ໄປພົບກັບນັກຮ້ອງນັກສະແດງ ເປີ້ນ ວົງປະເສີດ. ແລະ ທ່ານຕໍ່ໄປ ເຊີນທ່ານພົບກັບນັກຈັດລາຍການ ສອນດາລາ ສີຫາວົງ. ສະບາຍດີ ຍິນດີຕ້ອນຮັບ. ອັນນັ້ນ Miss Supranational ເນາະ ອັນນີ້ Miss ຂາຍາວ ວ່າຊັ້ນ ເຂົາເຈົ້າບອກມາ. ໂອ້ ແລະ ອັນດັບຕໍ່ໄປ ເນັດໄອດອລ ຕ້ອມ ສະກາຍ ທ່າແຂກ. ໂອ້ ສະບາຍດີ. ທ່ານຕໍ່ໄປ ເຊີນທ່ານພົບກັບນັກຈັດລາຍການ ນັກສະແດງ ອາມີ ໄຊຊະນະ ວົງເພັດ. ໂອ້ໂຫ ອັນນີ້ລະ ລະວັງລົ້ມ ລະວັງລົ້ມ. ອັນດັບຕໍ່ໄປ ເຊີນທ່ານພົບກັບ ແມນ ມິງ ເມືອງລາວ ນັກຮ້ອງເຈົ້າຂອງສຽງເພງເຮັດໄດ້ໃຫ້ເປັນເຂີຍ. ທ່ານຕໍ່ໄປ ພົບກັບນັກສະແດງລະດັບນາງເອກ ນ້ອງພຸດທະສອນ. ສະບາຍດີ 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 ຍິນດີຕ້ອນຮັບ. ທ່ານຕໍ່ໄປ ເຊີນບັນດາທ່ານພົບກັບນັກສະແດງ ນັກຮ້ອງ ແລະ ຜູ້ກຳກັບ ພູມຊະນະ ສິລິວົງສາ. ພະເອກເດ້ ຈະຕ້ອງເວົ້າວ່າພະເອກນຳ. ພະເອກ ພະເອກ. ເຈົ້າ ສະບາຍດີ ພະເອກ. ນີ້ຄືແຂກທີ່ມາຮ່ວມຫຼິ້ນເກມໃນລາຍການເສັ້ນທາງເງິນລ້ານ ເທບເພື່ອການກຸສົນ ນຳເອົາລາຍໄດ້ໄປຊ່ວຍເຫຼືອສູນເສຍອົງຄະພິເສດ 790 ເນື່ອງໃນໂອກາດທີ່ເຮົາສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 70 ປີໃນປີນີ້. ກ່ອນອື່ນ ຢາກໃຫ້ບັນດາທ່ານແນະນຳຕົວເອງ ແລະ ກະສະແດງຄວາມຮູ້ສຶກວ່າໄດ້ມາຢືນຢູ່ເທິງເວທີຂອງລາຍການມື້ນີ້ ຮູ້ສຶກຈັ່ງໃດ? ເອົາ ເລີ່ມຈາກພະເອກກ່ອນ. ຂ້າພະເຈົ້າ ພູມຊະນະ ສິລິວົງສາ ຫຼືວ່າ ເຈ້ຍ ປາຊີຟິກ ເນາະ ມີຄວາມຮູ້ສຶກດີໃຈຫຼາຍທີ່ໄດ້ມາຮ່ວມຫາລາຍໄດ້ເນາະ ຊຸກຍູ້ເພື່ອການກຸສົນໃນເທື່ອນີ້. ເຈົ້າ ຍິນດີ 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 ເຈົ້າ ຍິນດີ. ເຈົ້າ ເຊີນ ເຮັດໄດ້ໃຫ້ເປັນເຂີຍ. ເຈົ້າ ກະສະບາຍດີອີກເທື່ອໜຶ່ງເນາະ ຂ້າພະເຈົ້າແມ່ນ ມິງ ເມືອງລາວເນາະ ເຈົ້າຂອງຜົນງານເພງເຮັດໄດ້ໃຫ້ເປັນເຂີຍເນາະ ແລ້ວກະຮູ້ສຶກດີໃຈ ແລ້ວກະເປັນກຽດຫຼາຍ ເຫັນເພິ່ນໂຄສະນາຢູ່ທາງເຟສບຸກແດ່ ຢູທູບແດ່ເນາະ ແລ້ວກະບໍ່ຄິດວ່າຊິໄດ້ມາເປັນຮ່ວມໃນເທບພິເສດແບບນີ້ເນາະ. ສະບາຍດີເນາະ ອາມີເນາະ ເຊິ່ງວ່າໃນນາມທີ່ອາມີກະເປັນນັກຈັດລາຍການວິທະຍຸຢູ່ທີ່ຄື້ນຂອງກອງທັບປະຊາຊົນລາວເນາະ ເຈົ້າ ກະດີໃຈທີ່ວ່າໄດ້ມາຮ່ວມຫຼິ້ນເກມ ເພື່ອຫາລາຍໄດ້ໄປຊຸກຍູ້ສູນເສຍອົງຄະ. ຄັນການທີ່ວ່າເຮົາມາຫຼິ້ນເກມ ແລະ ຫາລາຍໄດ້ຊ່ວຍເຂົາເຈົ້າໄດ້ຈັ່ງຊີ້ນະ ແຮ່ງເປັນຄວາມພູມໃຈຂອງເຮົາອີກອັນໜຶ່ງເລີຍເນາະ. ດີງາມ ເປັນນາງງາມເນາະ ຖືວ່າບໍ່ໄດ້ມີມົງກຸດກໍແລ້ວແຕ່ ຢາກຈິກ ຢາກຈິກ ຢາກຈິກ. ເຮົາຊິ ກໍເລີຍແຕ່ງຊົງຜົມໃຫ້ເປັນມົງກຸດມາຊະມື້ນີ້. ແມ່ນແລ້ວ ແມ່ນແລ້ວ. ຄວາມຈິງມີມົງກຸດຢູ່ເດ້ ແຕ່ວ່າບໍ່ຢາກຍາດຊີວິດໃຜນະ ເພາະວ່າຮູ້ວ່າໃສ່ມາແລ້ວຄົນອື່ນຊິບໍ່ໄດ້ເກີດ. ຮູ້ສຶກວ່າຕື່ນເຕັ້ນຫຼາຍເນາະ ເຫັນເສັ້ນທາງເງິນລ້ານເປັນໂຄສະນາທາງໂທລະພາບເນາະ ລົງສະໝັກທາງອອນລາຍມາເລີຍ. ຂ້າພະເຈົ້າ ຍຸຍ ສັນທະນີ ໄຊມະນີວັນ ກະມື້ນີ້ກະຮູ້ສຶກດີໃຈ ແລ້ວກະເປັນກຽດທີ່ໄດ້ຮັບເຊີນມາໃນເທບທຳອິດຂອງລາຍການເສັ້ນທາງເງິນລ້ານ. ເພິ່ນຮູ້ສຶກຈັ່ງໃດມື້ນີ້ ຮູ້ສຶກຈັ່ງໃດ? ເຈົ້າ ກ່ອນອື່ນກໍຕ້ອງຂໍສະບາຍດີກ່ອນເນາະ ເພາະວ່າອັນນີ້ກະຕື່ນເຕັ້ນ ເພາະວ່າເປັນຄັ້ງແລກທີ່ວ່າໄດ້ມີໂອກາດໄດ້ມາອອກລາຍການຫຍັງແບບນີ້ຫັ້ນນະ ທີ່ວ່າໄດ້ມີໂອກາດໄດ້ມາຊ່ອຍເຫຼືອສັງຄົມແບບນີ້ຫັ້ນນະ ອີ່ຫຍັງປະມານ ໃຊ້ຄວາມສາມາດຂອງຕົວເອງເທົ່າທີ່ມີເນາະ ເທົ່າທີ່ມີ ຊິສູ້ໃຫ້ໄດ້ເງິນເພື່ອໄປຊ່ວຍເຫຼືອ ເຈົ້າ ເນາະ. ເປີ້ນ GB2 ເດີ ເຈົ້າ. ກະຮູ້ສຶກດີໃຈຫຼາຍທີ່ວ່າໄດ້ມາຫຼິ້ນເກມພິຊິດເງິນລາງວັນໄປຊ່ວຍອ້າຍນ້ອງທະຫານເຮົາເນາະ ກະຮູ້ສຶກດີໃຈຫຼາຍ ແລະ ມື້ນີ້ເນາະ ຕັ້ງໃຈເລີຍວ່າຈະເອົາເງິນລາງວັນໄປ 5 ລ້ານເລີຍ. ສະບາຍດີ ຂໍຈັກກ້ອງໜຶ່ງກ່ອນເນາະ ດຽວຊິບອກພໍ່ບອກແມ່ວ່າເຮົາໄດ້ອອກໂທລະພາບແລ້ວມື້ນີ້ນະ. ຮູ້ສຶກດີໃຈຫຼາຍເນາະ ສະບາຍດີເນາະ ອີ່ພໍ່ອີ່ແມ່ເອີຍ ພີ່ນ້ອງປ້ອງປາຍຢູ່ທ່າແຂກເນາະ ຕ້ອມສະກາຍທ່າແຂກເດີ. ເຈົ້າ ແລະ ຕອນນີ້ບັນດາທ່ານຜູ້ເຂົ້າແຂ່ງຂັນ ນ້ອງຫຼິ້ນກ່ອນເດີ. ໂອ້ ຊິເອົາກ່ອນເລີຍ ນ້ອງຫຼິ້ນກ່ອນເລີຍ. ຟ້າວໄປໃສ ຫຼືວ່າຄວາມໝັ້ນໃຈມັນຊິໝົດ? ຫິວເຂົ້າ ບໍ່ແມ່ນ IQ ເຮົາກຽມພ້ອມແມ່ນລະ ເຮົາພ້ອມສະຕາດ. ເຈົ້າ ເພື່ອໃຫ້ບັນດາທ່ານທີ່ເຂົ້າຮ່ວມແຂ່ງຂັນໄດ້ເຂົ້າໃຈເຖິງກະຕິການະ ເຊີນທ່ານມາຮູ້ຈັກກັບກະຕິກາຂອງການຫຼິ້ນເກມໃນລາຍການເສັ້ນທາງເງິນລ້ານ. ລາຍການເສັ້ນທາງເງິນລ້ານ ໃນແຕ່ລະຄັ້ງຈະມີຄຳຖາມ 10 ຂໍ້. ຜູ້ແຂ່ງຂັນຕ້ອງຕອບຄຳຖາມທີ່ພິທີກອນຖາມ ແລະ ຮັບລາງວັນຫຼັງຈາກຕອບຄຳຖາມຖືກຕ້ອງແລ້ວ. ຕອບຖືກຫຼາຍສ່ຳໃດ, ເງິນລາງວັນກໍຍິ່ງສະສົມຫຼາຍຂຶ້ນຕາມລຳດັບ. ຄົນທີ່ສາມາດຕອບຄຳຖາມຖືກຕ້ອງໄດ້ເຖິງ 10 ຂໍ້ ຈະໄດ້ຮັບເງິນລາງວັນສູງສຸດ 5 ລ້ານກີບ. ຄົນທີ່ຕອບຄຳຖາມຜິດ ແມ່ນຈະຖືກຫັກເງິນສະສົມທັງໝົດ ແລະ ຖືວ່າເກມຈົບ. ໃນເວລາທີ່ຮ່ວມຫຼິ້ນເກມຢູ່ ບໍ່ສາມາດຖອນໂຕໄດ້. ສິດພິເສດສຳລັບຜູ້ແຂ່ງຂັນ. ຜູ້ແຂ່ງຂັນສາມາດໃຊ້ຕົວຊ່ວຍໄດ້ສາມຕົວຊ່ວຍ ຄື ຮັກສາເງິນລາງວັນ, ລຶບຄຳຕອບ ແລະ ຖາມໃຜກໍໄດ້ທີ່ຢູ່ໃນຫ້ອງຖ່າຍທຳລາຍການ. ຕົວຊ່ວຍທີໜຶ່ງ ຮັກສາເງິນລາງວັນ. ກ່ອນຈະຕອບຄຳຖາມ, ຜູ້ແຂ່ງຂັນສາມາດນຳໃຊ້ຕົວຊ່ວຍຮັກສາເງິນລາງວັນ ເພື່ອຮັກສາລາງວັນທີ່ສະສົມມາ. ເຖິງວ່າຜູ້ເຂົ້າແຂ່ງຂັນຈະຕອບຜິດ, ລາງວັນທີ່ສະສົມໄວ້ກ່ອນໜ້ານັ້ນກໍຍັງຄົງສະສົມຢູ່. ຖ້າວ່າຜູ້ແຂ່ງຂັນບໍ່ໄດ້ໃຊ້ຕົວຊ່ວຍຮັກສາເງິນລາງວັນກ່ອນຕອບຄຳຖາມ, ຖ້າຕອບຄຳຖາມຜິດ, ເງິນທີ່ສະສົມໄວ້ກ່ອນໜ້ານັ້ນຈະຖືກຫັກອອກທັງໝົດກັບທີ່. ຕົວຊ່ວຍທີສອງ ຕັດຄຳຕອບ. ເວລາຕອບຄຳຖາມ, ພິທີກອນຈະສະເໜີສີ່ຄຳຕອບໃຫ້ຜູ້ແຂ່ງຂັນເລືອກ, ເຊິ່ງຜູ້ແຂ່ງຂັນບໍ່ແນ່ໃຈວ່າຕ້ອງເລືອກຕອບຂໍ້ໃດ, ຈະສາມາດນຳໃຊ້ສິດການຕັດຄຳຕອບ. ຕົວຊ່ວຍນີ້ໃຊ້ໄດ້ສອງຄັ້ງ, ແຕ່ລະຄັ້ງຈະຖືກຫັກເງິນ 20% ຂອງເງິນລາງວັນ. ແຕ່ຖ້າບໍ່ໄດ້ໃຊ້ຕົວຊ່ວຍການຮັກສາເງິນລາງວັນ ແລ້ວຕອບຜິດ, ເງິນລາງວັນກໍຈະເຫຼືອສູນ. ຕົວຊ່ວຍທີສາມ ຖາມໝູ່ສະໜິດ ຫຼື ຖາມໃຜກໍໄດ້ທີ່ຢູ່ໃນຫ້ອງຖ່າຍທຳລາຍການໃນເວລາ 30 ວິນາທີ. ຜູ້ເຂົ້າແຂ່ງຂັນ ແລະ ທ່ານຜູ້ຊົມທາງບ້ານກໍໄດ້ຮັບຮູ້ກະຕິກາຂອງການຫຼິ້ນເກມໃນລາຍການເສັ້ນທາງເງິນລ້ານຂອງພວກເຮົາໄປແລ້ວ. ຕອນນີ້ພວກເຮົາເຊີນບັນດາທ່ານພົບກັບຜູ້ເຂົ້າແຂ່ງຂັນຄົນທຳອິດຂອງລາຍການ ເພື່ອການກຸສົນໃນວັນນີ້ກັບລາຍການເສັ້ນທາງເງິນລ້ານ. ພົບກັບ ຊະນະພູມ ສິລິວົງສາ ຫຼື ເຈ້ຍ ປາຊີຟິກ. ສະບາຍດີ. ສະບາຍດີ. ບໍ່ເຫັນກັນດົນ. ຢ່າສູ່ຟ້າວ ຢ່າສູ່ຟ້າວ ໃຈເຢັນໆ ມາໃຫ້ລົມແດ່ ເຫັນວ່າກໍໄດ້. ຢາກໄດ້ເງິນຫຼາຍ. ໂອ້ຍ ເຈົ້າ ໝັ້ນໃຈສ່ຳໃດມື້ນີ້? 100% ເລີຍ. ໂອ້ໂຫ ໄລຍະນີ້ເອົາໃຫ້ແນະນຳກັບທ່ານຜູ້ຊົມກ່ອນວ່າ ໄລຍະນີ້ເຈ້ຍເຮັດຫຍັງຢູ່? ກຳລັງກຽມເນາະ ຂຽນບົດຂອງຮູບເງົາຢູ່ ເປັນຮູບເງົາຂອງໄທລາວ. ໄດ້ຂຽນຫວາ? ໄດ້ຂຽນໄດ້. ຂຽນດ້ວຍມືເລີຍຫວາ? ແມ່ນລະ ເພາະວ່າຢູ່ເຮືອນບໍ່ມີຄອມພິວເຕີ. ໂອ້ຍ ເຂົາກໍເວົ້າຂຽນເບິດ ເຮົາຊິພິມຈັ່ງໃດ ເຂົາເຈົ້າກໍຮ້ອງຂຽນ. ໂອ້ ເບິດ ຫວາ? ໂດຍ ເຈ້ຍພ້ອມແລ້ວບໍ່ຕອນນີ້? ພ້ອມຫຼາຍ. ຂໍເຊີນປະຈຳທີ່. ເຈົ້າ. ຄຳຖາມຂໍ້ທີໜຶ່ງ. ລັອກຄຳຖາມ. ເອົ້າ ບໍ່ແມ່ນ. ຍັງບໍ່ທັນໄດ້ໃຫ້ໃສ່ເທື່ອ. ເຈົ້າ ເຈົ້າ. ອ່ານຄຳຖາມກ່ອນ ອ່ານຄຳຖາມກ່ອນ. ເຈົ້າ. ເຈົ້າ. ຄຳຖາມຂໍ້ທີໜຶ່ງ ຖາມວ່າ ວັນທີ 20 ມັງກອນ ແມ່ນວັນຫຍັງ? ຄຳຕອບ ສີ່ຄຳຕອບ. A ວັນແມ່ຍິງລາວ. B ວັນກອງທັບ, C ວັນເດັກນ້ອຍສາກົນ ແລະ D ວັນສິ່ງແວດລ້ອມ. ຂໍຕອບຂໍ້ B. ຂໍ້ B. ວັນກອງທັບ. ວັນກອງທັບນະ. ບັນດາທ່ານເດ ມີຄຳຕອບຕ່າງບໍ່? ຂໍ້ B ເປັນຄຳຕອບທີ່ຖືກຕ້ອງເນາະ. ຖືວ່າຜ່ານພົ້ນໄປດ້ວຍດີ. ຄຳຖາມຂໍ້ທີ 1 ຖືວ່າເປັນບັນໄດຂັ້ນທຳອິດທີ່ສຳຄັນທີ່ສຸດ. ພ້ອມທີ່ຈະໄປຄຳຖາມຂໍ້ທີ 2 ແລ້ວບໍ່? ພ້ອມແລ້ວ. ຄຳຖາມຂໍ້ທີ 2 ອັນນີ້ເປັນຄຳຖາມກ່ຽວກັບສັດໂລກແຫຼະ. ເຈ້ຍເປັນຄົນຮັກສັດ. ແມ່ນ. ມາເລີຍ ວິຊານີ້ມາແລ້ວນະ. ສັດຊະນິດໃດທີ່ອາໄສຢູ່ຂົ້ວໂລກໃຕ້ ແລະ ຂົ້ວໂລກເໜືອ? ຟັງໃຫ້ດີວ່າຊິມີໂຕໃດແດ່ເນາະ. ຄຳຕອບ A ໝີຂົ້ວໂລກ. ນີ້ ມັນມີຄຳວ່າຂົ້ວໂລກຢູ່. ໂອ້ ກໍສະເພາະໂລກຮ້ອນ. ໄປຂົ້ວໂລກເນາະ. ໝີມັນຂົ້ວໂລກ. B ນົກເພັນກວິນ, C ໂຕອູດ ແລະ D ແມວນ້ຳ. ບາງໂຕນີ້ອາດຈະຢູ່ຂົ້ວໂລກເໜືອເທົ່ານັ້ນ ຫຼືບາງໂຕອາດຈະຢູ່ຂົ້ວໂລກໃຕ້ເທົ່ານັ້ນ. ອໍ ມີໂຕຊ່ວຍຢູ່ ຖ້າຄິດຍາກ. ໂຕອູດຄືຊິບໍ່ແມ່ນ. ແມວນ້ຳນີ້ມັນຢູ່ແຕ່ສະລອຍນ້ຳ. ຄຳຖາມນີ້ ເຮົາຂໍໂຕຊ່ວຍຊະ. ໂຕຊ່ວຍ. ເຮົາຂໍໂຕຊ່ວຍ. ໂຕຊ່ວຍ ໃຊ້ໂຕໃດ? ໝູ່ສະໜິດກັນເລີຍ. ໝູ່ສະໜິດ. ໂຕຊ່ວຍທີສາມເນາະ ໃຊ້ໂຕຊ່ວຍທີສາມ. ແມ່ນ ໃຊ້ໂຕຊ່ວຍ ຄື ຖາມໝູ່ສະໜິດ. ຖາມໝູ່ສະໜິດ. ນະ ທາງທີມງານລາຍການ ກອດເອິກຫັ້ນເນາະ. ຜູ້ເສື້ອ ແດງກອດເອິກ. ບໍ່ແມ່ນ. ບໍ່ແມ່ນ. ແຕ່ວ່າອັນຜູ້ໃສ່ອັນເສື້ອຟ້າໃສ່ແວ່ນຕາຫັ້ນແມ່ນ. ໂອ້ ນ້ອງບໍ່ແນ່ໃຈ ນ້ອງຄິດວ່າຂໍ້ A ເດ້ອ້າຍ. ຮະ? ໝີແມ່ນບໍ່? ໂດຍ. ໂຕແນ່ໃຈບໍ່ ຫຼືບໍ່ແນ່ໃຈ? ໂອ້ ບາບເດ້ໂຕນີ້. ບາດນີ້ເອົາຕອບເນາະ. ຕອບ. ຕອບມາວ່າ ໂອ້ ຄັນເຊື່ອໝໍນີ້ນີ້ ອັນອ້າຍເຊື່ອໂຕ ຂໍ້ D ຂໍຕອບເປັນແມວນ້ຳ. ເອົາ ຄືວ່າເຊື່ອ? ບໍ່ຮູ້ ແລ້ວເບິ່ງໜ້າເບິ່ງຕາເລີ່ມບໍ່ເຊື່ອແລ້ວ. 60-40 ນີ້ຕ້ອງ 100% ເທົ່ານັ້ນ. ຖືກຕ້ອງເນາະ. ສົມຮູ້ຈັກກັນຢູ່ຄອກຝາກລົດອີ່ຫຼີ. ໂອ້ ຕາຍ ສົມບໍ່ເຊື່ອ. ຟັງວ່າ 60-40 ນີ້ກໍເລີ່ມໃຈອອກແລ້ວ. ໃຈອອກແລ້ວ. ໂອ້ ແຕ່ວ່າກໍຂອບໃຈເດີ. ໄປຄຳຖາມຂໍ້ທີສາມ. ໂອ້ ຄັນວ່າຂູດບັດເອົາໃຫ້ເຂົາເຈົ້ານີ້ກໍໄດ້ 2 ເດືອນແລ້ວເດ້ນີ້. ຄຳຖາມຂໍ້ທີສາມນະ ເອີ້ນວ່າເປັນວິຊາພູມສາດແຫຼະ ພາຍໃນ ໂດຍ ຫຍັບເຂົ້າມາພາຍໃນປະເທດແລ້ວບັດນີ້ ພາຍໃນປະເທດນະ. ຄຳຖາມຂໍ້ທີສາມ ຖາມວ່າ ຜາສາດຫີນວັດພູ ຕັ້ງຢູ່ແຂວງໃດຂອງປະເທດລາວ? ມີຄຳຕອບໃຫ້ເລືອກຄື A ແຂວງສາລະວັນ, B ແຂວງອັດຕະປື, C ແຂວງເຊກອງ ແລະ D ແຂວງຈຳປາສັກ. ຂໍຕອບເລີຍ ສາລະວັນກະບໍ່ແມ່ນ D ແມ່ນຈຳປາສັກອ້າຍ. ໂອ້ ລີລາບໍ່ແມ່ນທຳມະດາເນາະ. ຂໍ້ D ເນາະ. ຂໍ້ D. ຕອບຂໍ້ D. ແມ່ນ. ແຂວງຈຳປາສັກ ເປັນຄຳຕອບທີ່ຖືກຕ້ອງ. ເພາະວ່າເຄີຍໄປ. ເຄີຍໄປ. ເນາະ ເຈົ້າ. ຢ້ານວ່າຫຼົງໄປອອກສາລະວັນ ອັດຕະປື ເຊກອງ. ໂດຍ ນະ. ຄຳຖາມຂໍ້ທີສີ່ ຄຳຖາມນີ້ມີມູນຄ່າ 300,000. ຖາມວ່າ ສຽງແຄນລາວຖືກຮັບເຂົ້າເປັນມໍລະດົກໂລກປີໃດ? ມີຄຳຕອບໃຫ້ເລືອກສີ່ຄຳຕອບຄື A 2015, B 2016, C 2017 ແລະ D 2018. ອັນນີ້ອະທິບາຍໃຫ້ບັນດາທ່ານໄດ້ຮັບຊາບຕື່ມນະວ່າ ການຮັບເຂົ້າເປັນມໍລະດົກໂລກ ໂດຍ ກັບການທີ່ພວກເຮົາມາສະຫຼອງຢູ່ທີ່ນີ້ນະ ໃຫ້ໄລ່ລຽງລຳດັບເຫດການລອງເບິ່ງເນາະວ່າ ໂດຍ ຊິແມ່ນປີໃດ. ຂໍຕອບເລີຍຂໍ້ C. ຂໍ້ C. ທ່ານຜູ້ຊົມ ແລະ ບັນດາທ່ານຢູ່ໃນຫ້ອງສົ່ງ. ຂໍ້ 4 ນີ້ບໍ່ແມ່ນອ້າຍ. ບໍ່ທັນຕອບນະ. ຍັງບໍ່ໄດ້ຢືນຢັນເດ້. ບໍ່ທັນຢືນຢັນເນາະ. ອັນຂໍ້ 4 ນີ້ບໍ່ແມ່ນເນາະ. ຂໍຕອບເປັນຂໍ້ B. ຂໍ້ B. ໂດຍ. ໝັ້ນໃຈ? ໝັ້ນໃຈ. ຢືນຢັນ? ຢືນຢັນ. ເປັນຄຳຕອບ? ເປັນຄຳຕອບທີ່ຖືກຕ້ອງ. ຂໍ້ B ຫຼືວ່າເຮົາປ່ຽນໄປປ່ຽນມານີ້ກໍໄດ້ຕົວະເນາະ. ຍັງມີໂອກາດ ເພາະວ່າບໍ່ທັນຢືນຢັນວ່າເປັນຄຳຕອບສຸດທ້າຍເທື່ອ. ຄັນວ່າຂໍ້ D ນີ້ກໍຄືຊິບໍ່ແມ່ນ. ຂໍຕອບເປັນຂໍ້ C ຊະ ແມ່ນຄຳຕອບສຸດທ້າຍ ໝັ້ນໃຈ. ຂໍ້ C 2017 ເປັນຄຳຕອບທີ່ຖືກຕ້ອງເນາະ. ເພາະວ່າຢູ່ໃກ້ກັນໂພດ ກໍມັນສົງໄສແບບຜ່ານມາໝ່ອງ 2 ປີແລ້ວ ກໍເລີຍບໍ່ຄ່ອຍແນ່ໃຈປານໃດ. ຊຶ່ງການທີ່ຮັບເຂົ້າເນາະ ໝາຍຄວາມວ່າຕ້ອງຈົດບັນທຶກເອົາຕັ້ງແຕ່ອົງການຢູເນສໂກນະ ຈ້ຳການະ ແມ່ນເດືອນທັນວາປີ 2017 ນັ້ນເອງ. ສ່ວນວ່າ 2018 ແມ່ນຮອງນາຍົກລັດຖະມົນຕີ ສອນໄຊ ສີພັນດອນ ໃນນາມຕາງໜ້າລັດຖະບານໄປຮັບຢູ່ປາຣີ ປະເທດຝຣັ່ງ ແລະ ກັບມາປະເທດລາວມາສະເຫຼີມສະຫຼອງແມ່ນປີ 2018 ນະ. ດັ່ງນັ້ນ ຈົ່ງໃຫ້ນ້ອງໆ ຫຼືວ່າທ່ານຜູ້ຊົມທຸກທ່ານ ຈົ່ງຈຳເປັນຄວາມຮູ້ໄວ້ວ່າແມ່ນ 2017 ເນາະ. ອັນນີ້ ເຈົ້າ. ເກືອບເນາະ. ກະ ຫຼືວ່າ ມັນໃກ້ຄຽງກັນ ມີອັນໃດມາຊ່ວຍ 2 ປີນີ້ຮະ ກົດສະໝອງໃຫ້ມື້ກີ້. ຄິດເອງອ້າຍ ແບບຄົນສະຫຼາດ ຄົນສະຫຼາດ ຄົນພິມຕາຫຼາຍ ຄົນສະຫຼາດ ມັນມີວິວັດທະນາການ. ໂອ້ ຖືວ່າວ່ອງໄວເນາະ. ເຈົ້າ. ພ້ອມທີ່ຈະໄປຄຳຖາມຂໍ້ທີ 5 ເນາະ. ພ້ອມແລ້ວ. ຄຳຖາມຂໍ້ທີ 5 ຂໍ້ B. ໂອ້ ຍັງ ອ່ານຄຳຖາມກ່ອນ. ເຈົ້າ. ຄຳຖາມຂໍ້ທີ 5 ຖາມວ່າ ປີ 2019 ປີນີ້ນະ ແມ່ນປີຫຍັງລະຫວ່າງລາວ ແລະ ຈີນ? ຄຳຕອບ ສີ່ຄຳຕອບໃຫ້ເລືອກມີ A ປີທ່ອງທ່ຽວ, B ປີສັນຕິພາບ, C ປີການກິລາ ແລະ D ປີວັດທະນະທຳ. ລັອກເງິນແມ່ນກ່ອນນີ້ ແມ່ນຖືກຫັກບໍ່? ລັອກເງິນບໍ່ຖືກຫັກ. ໃຊ້ຕົວຊ່ວຍ. ຮະ? ໃຊ້ຕົວຊ່ວຍ. ລັອກເງິນນີ້ບໍ່ຖືກຕັດເງິນແມ່ນບໍ່? ບໍ່ຖືກຕັດ. ລັອກເງິນແມ່ນກ່ອນເລີຍອ້າຍ. ລັອກເງິນໄວ້ກ່ອນເນາະ. ໃຊ້ຕົວຊ່ວຍນະ. ເຈ້ຍຂໍໃຊ້ຕົວຊ່ວຍໃນການລັອກເງິນລາງວັນ. ກອກແກກ ລຽບຮ້ອຍ. ລັອກເງິນລາງວັນຢູ່ທີ່ 400,000 ກີບເນາະ. ຖ້າວ່າເຈ້ຍຕອບຜິດ ເກມຈົບ, ແຕ່ວ່າເງິນລາງວັນແມ່ນໄດ້ ໂອ້ ໄປເຮັດການກຸສົນ. ຖ້າວ່າບໍ່ໃຊ້ຕົວຊ່ວຍຕົວນີ້ ຕອບຜິດ ຄືເກມຈົບ ແລະ ເງິນລາງວັນຈະເຫຼືອສູນ. ຖືວ່າຜູ້ເຂົ້າແຂ່ງຂັນຜູ້ນີ້ສະຫຼາດ. ຕົບມືໃຫ້ຜູ້ເຂົ້າແຂ່ງຂັນແດ່ນະ. ຄົນດີສະຫຼາດ ຢ້ານເສຍເງິນເນາະ ຢ້ານເສຍເງິນ ຢ້ານເສຍເງິນ ອີກຢ່າງກໍຢ້ານບໍ່ໝັ້ນໃຈແດ່. ເອົາ ຂໍຕອບເປັນຂໍ້ B. ຂໍ້ B. ເຈົ້າ. ຢືນຢັນ? ຢືນຢັນເລີຍ. ເປັນ ຄຳຕອບຢືນຢັນເລີຍ ສຸດທ້າຍເລີຍ. ສຸດທ້າຍ ເປັນຄຳຕອບສຸດທ້າຍ. ເຈ້ຍຕອບຂໍ້ B. B ເປັນຄຳຕອບທີ່ຜິດນະ. ຍັງດີທີ່ໄດ້ລັອກເງິນລາງວັນ. ດີແຕ່ລັອກເງິນໄວ້ແລ້ວອ້າຍ. ນະ ປີນີ້ຖືວ່າສອງປະເທດລາວ ແລະ ຈີນນະ ໄດ້ເປີດປີທ່ອງທ່ຽວຮ່ວມກັນ ເພື່ອເຊື່ອມໂຍງດ້ານການທ່ອງທ່ຽວ ເພາະວ່ານັກທ່ອງທ່ຽວຈີນນະ ຖືວ່າເປັນນັກທ່ອງທ່ຽວທີ່ມີກຳລັງຫຼາຍທີ່ສຸດໃນໂລກ ແລະ ທີ່ສຳຄັນນະ ນັກທ່ອງທ່ຽວຈີນແມ່ນມີກຳລັງໃຊ້ຈ່າຍນະ ຫຼາຍທີ່ສຸດໃນໂລກນະ. ເຈົ້າ. ປະເທດໃດທີ່ມີນັກທ່ອງທ່ຽວຈີນໄປທ່ຽວ ກໍຖືວ່າໄດ້ຮັບການພັດທະນາຂຶ້ນຢ່າງວ່ອງໄວເນາະ ໄດ້ລາຍຮັບຫຼາຍວ່າຊັ້ນຊະ. ເຊີນເຈ້ຍທາງພີ້. ເປັນຈັ່ງໃດ ແບກມາ 100 ເຫຼືອເທົ່າໃດ ຄວາມໝັ້ນໃຈ? ໂອ້ຍ ຄຳຕອບຍາກເດ້ ບໍ່ດອກ ຄົນຕອບບໍ່ຮອດ 400,000 ສ່ຳໃດ. ໂອ້ ສຳຄັນແມ່ນເງິນທີ່ລັອກໄດ້ຫັ້ນເນາະ. ແມ່ນ ສຳຄັນທີ່ລັອກເງິນໄດ້ນີ້ ຖືວ່າມັນສະຫຼາດແລ້ວ. ເຈົ້າ ນະ ເຈົ້າ ກໍຖືວ່າທາງລາຍການເສັ້ນທາງເງິນລ້ານ ກໍຕ້ອງຂໍສະແດງຄວາມຂອບໃຈນຳເຈ້ຍຫຼາຍໆ ເຈົ້າ ແລະ ກ່ອນຈະຈາກ ຂໍເຊີນເຈ້ຍໄດ້ຝາກເຖິງທ່ານຜູ້ຊົມກ່ຽວກັບລາຍການພວກເຮົາ ແລະ ຜົນງານຂອງເຈ້ຍທີ່ຈະອອກສູ່ສັງຄົມຄືແນວໃດແດ່? ເຈົ້າເນາະ ກໍພາຍໃນປີນີ້ເນາະ ເຈ້ຍເອງກໍກຳລັງກຽມຄວາມເບີກບານມ່ວນຊື່ນເນາະ ເປັນຮູບເງົາເນາະ ຮູບເງົາທີ່ຊິມີທັງຕະຫຼົກເຮຮາ ມາຫຍັງຊີ້ ເອົາມາມອບໃຫ້ທ່ານຜູ້ຊົມ ກໍລໍຖ້າແບບຕິດຕາມເບິ່ງຕິດຕາມຊົມເຈົ້າ. ຂອບໃຈເຈ້ຍຫຼາຍໆ ເຈົ້າ ໂອກາດໜ້າພົບກັນໃໝ່. ເຈົ້າ ຂອບໃຈ. ເຈົ້າ ແລະ ພວກເຮົາກຽມພົບກັບຜູ້ເຂົ້າແຂ່ງຂັນຄົນຕໍ່ໄປ. ອັນດັບຕໍ່ໄປ ເຮົາພົບກັບຜູ້ເຂົ້າແຂ່ງຂັນຄົນຕໍ່ໄປເລີຍ ຕ້ອມສະໄຕ ສະກາຍ ທ່າແຂກ. ນີ້ກໍໄດ້ ນີ້ກໍໄດ້. ສະບາຍດີ ຕ້ອມສະກາຍ ທ່າແຂກເດີ. ເຈົ້າ ຕອນນີ້ຕ້ອມປະກອບອາຊີບຫຍັງຢູ່? ຕອນນີ້ວ່າເຮັດເປັນລັກສະນະເປັນຄລິບ ເປັນວິດີໂອ. ອໍ ຖືວ່າລົງຢູ່ທາງຢູທູບ ເຟສບຸກ. ເນັດໄອດອລ. ມັນກໍບໍ່ແມ່ນວ່າເນັດໄອດອລດອກ ແຕ່ວ່າມີຄົນຮູ້ຈັກຫຼາຍຊື່ ໆ. ຕ້ອມຖະໜັດດ້ານໃດໃນການເຮັດຄລິບວິດີໂອ? ຖະໜັດແນວ ທ່ອງທ່ຽວບໍ່ ຫຼືວ່າສາລະຄະດີບໍ່? ກະຊິມີຫຼາຍໆຮູບແບບ ຫຼືວ່າໃຫ້ສາລະບໍ່? ໃຫ້ສາລະເປັນສ່ວນໃຫຍ່. ມັນກະຊິມີແບບຫຼາຍໆຮູບແບບເນາະ ມັນຈະເປັນທາງເຊີງທ່ອງທ່ຽວແດ່ ເຈົ້າ ແລ້ວກະຊິເປັນແບບສະທ້ອນສັງຄົມແດ່ ເຈົ້າ ໃຫ້ຂໍ້ຄິດແດ່ ແລ້ວກະໃຫ້ສາລະກະມີ. ຄັນຢາກພົບກັບຕ້ອມ ຕ້ອງເຂົ້າໄປຕົວໃດ? ທີ່ເຟສບຸກ ຫຼືວ່າຢູທູບ ສະກາຍ ທ່າແຂກເນາະ. ແມ່ນຜູ້ໃດຍັງບໍ່ໄດ້ກົດໄລ້ ກົດຕິດຕາມ ກໍເຊີນໄປກົດໄລ້ ກົດຕິດຕາມເນາະ. ຂໍຂອບໃຈ ສະບາຍດີ. ຮູ້ເລື່ອງຢູ່ນີ້. ເອົາ ມື້ນີ້ຕ້ອມມາຮ່ວມລາຍການເກມໂຊເສັ້ນທາງເງິນລ້ານ ແບກຄວາມໝັ້ນໃຈມາຫຼາຍປານໃດ? ແບກຄວາມໝັ້ນໃຈກະບໍ່ຫຼາຍດອກ ແຕ່ວ່າກະຊິໃຫ້ອັນພໍ່ແມ່ປະຊາຊົນໄດ້ອັນນັ້ນແຫຼະ 5 ລ້ານ. 5 ລ້ານ ຕັ້ງໃຈໄວ້ເອົາ 5 ລ້ານໃຫ້ໄດ້. ຂໍໃຫ້ຕ້ອມບັນລຸ 5 ລ້ານ. ສູ້ໆ ຕົບມືໃຫ້ກັບຕ້ອມ. ເຊີນປະຈຳທີ່. ຂໍຕອບເລີຍບໍ່ໄດ້ບໍ່? ຍັງບໍ່ທັນຖາມ. ພວກເຮົາເລີ່ມຄຳຖາມຂໍ້ທີໜຶ່ງ. ມາ. ຂໍ້ທີໜຶ່ງນີ້ສຳຄັນທີ່ສຸດເດ້ຕ້ອມເອີຍ. ເປັນຫຍັງຄືວ່າຈັ່ງຊັ້ນ? ຄັນໄດຂັ້ນທຳອິດນະ ຄັນໄປເຮັດຄັນໄດຫັກແລ້ວ ແລ້ວໂລດໄດ໋ ບັບໂລດໄດ໋ ຕົກຫັ້ນນະ. ຄຳຖາມຂໍ້ທີໜຶ່ງ ຖາມວ່າ ຈາກາຕາເປັນນະຄອນຫຼວງຂອງປະເທດໃດ? ຂໍຕອບເລີຍ ເພາະວ່າເຄີຍໄປມາແລ້ວ. ໃຫ້ເລືອກ ໃຫ້ເລືອກກ່ອນ ໃຫ້ເລືອກກ່ອນ. ໂອເຄ ດຽວຄວາມໝັ້ນໃຈນີ້ຊິແປັກເດ້. ຄຳຕອບ A ມາເລເຊຍ B ບຣູໄນ C ອິນໂດເນເຊຍ ແລະ D ສິງກະໂປ. ແນ່. ຂໍຕອບເລີຍຂໍ້ C. ຕອບເລີຍຂໍ້ C ເນາະ ຢືນຢັນເປັນຄຳຕອບສຸດທ້າຍ. ເຈົ້າ. ຂໍ້ທີໜຶ່ງຂອງຕ້ອມຕອບຂໍ້ C ປະເທດອິນໂດເນເຊຍ ເປັນຄຳຕອບທີ່ຖືກຕ້ອງ. 500,000 ອຸ້ຍ 50,000 ເລີຍເນາະພີ່ນ້ອງ. ຟ້າວເອົາເງິນ 500,000 ວ່າຊັ້ນ. ຂໍ້ທີໜຶ່ງ 50,000 ກີບເນາະ ຫຼືວ່າ 50,000 ກີບ. ໂດຍ. ຜ່ານໄປໄດ້ດ້ວຍດີນະ ສຳລັບຂໍ້ທີໜຶ່ງ. ຂໍ້ທີສອງນະ ອັນນີ້ເລື່ອງເປັນເລື່ອງສາສະໜາລະນະ ສາສະໜາພຸດ ພຸດທະປະຫວັດເລີຍ ພໍດີເລີຍນະ. ຖາມວ່າ ຄຳພີທີ່ສຳຄັນຂອງສາສະໜາພຸດຊື່ວ່າແນວໃດ ຫຼືວ່າຊື່ຄຳພີຫຍັງນະ? ຄຳຕອບ A ພະໄຕປິດົກ B ຄຳພີໄບເບິນ C ຄຳພີອັນກຸຣາອານ ແລະ D ຄຳພີບາຢັນ. ໃຊ້ຕົວຊ່ວຍ. ບໍ່ ຊິໃຫ້ແບບເລົ່າປະຫວັດກ່ອນບໍ່ ຫຼືວ່າໃຫ້ຕອບເລີຍ? ເພາະວ່າ ໃຫ້ຕອບ ເພາະວ່າເຄີຍບວດມາ. ມີເວລາ ມີເວລາໃຫ້ຕອບ ຫຼືວ່າເຄີຍບວດມາ? ແມ່ນ. ເອີ ເອົາລະບາດນີ້ ຕອບເລີຍ ຂໍ້ A. A ເປັນຄຳຕອບສຸດທ້າຍ. ໂອ້ A ຕອນນີ້ຕ້ອມຕອບມາແລ້ວ A ຖືກຕ້ອງ. ພະໄຕປິດົກເປັນຄຳຕອບທີ່ຖືກຕ້ອງນະ. ຜ່ານໄປ 100,000 ກີບ. ສົມຄວາມຕັ້ງໃຈເນາະ ສົມຄວາມຕັ້ງໃຈ. ໄປຂໍ້ທີສາມກັນເລີຍ. ມາ. ຂໍ້ທີສາມ ເປັນຄຳຖາມກ່ຽວກັບປະເທດລາວ. ຖາມວ່າ ວັນປະກາດສ້າງຕັ້ງ ສປປ ລາວ ຫຼືວ່າວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນວັນທີເດືອນປີໃດ? ຫາກໍຜ່ານມານະ. A 2 ທັນວາ 1945 B 2 ທັນວາ 1955 C 2 ທັນວາ 1965 ແລະ D 2 ທັນວາ 1975. ຄວາມແຕກຕ່າງໃນທີ່ນີ້ກໍມີແຕ່ປີເທົ່ານັ້ນນະ 2 ທັນວາທັງໝົດທັງສີ່ຂໍ້. ດຽວຊິຂໍເວົ້າກ່ອນຊະ. ຕອບຂໍ້ນີ້ບໍ່ໄດ້. ຂໍເວົ້າກ່ອນ ຄືສະໄໝຮຽນຢູ່ປະຖົມເນາະ ຫຼືວ່າມັດທະຍົມນີ້ ເປັນເຍົາວະຊົນນີ້ ຄູອາຈານຈະມັກພາໄປ ເອີ້ນວ່າເຍົາວະຊົນຫຍັງ? ເຍົາວະຊົນ ເຍົາວະຊົນທັນວາ. ແມ່ນແຫຼະ ແມ່ນແຫຼະ. ທັນວາ. ຕອບເລີຍ. ແຕ່ວ່າປີ ປີ ອັນ ຂໍ້ D 2 ທັນວາ 1975. D ນະ 2 ທັນວາ 1975 ເປັນຄຳຕອບທີ່ຖືກຕ້ອງນະ ຖືກຕ້ອງ. ວ່າຜ່ານໄປໄດ້ດ້ວຍດີແລ້ວ ເງິນລາງວັນ 200,000 ນະ 200,000. ຍິ້ມກັບຄວາມຮູ້ຄວາມສາມາດຂອງຕົວເອງ. ໂດຍ ນະ ເກັ່ງ ພູມໃຈຫຼາຍ ເກັ່ງ ເກັ່ງ ເກັ່ງຫຼາຍ ເກັ່ງຫຼາຍ. ຄຳຖາມຂໍ້ທີສີ່ ຖາມວ່າ ຜ່ານມາ ປະເທດລາວ ຫຼືວ່າ ສປປ ລາວ ໄດ້ເປັນເຈົ້າພາບການແຂ່ງຂັນກິລາຊີເກມຈັກຄັ້ງ? ໃຫ້ເລືອກຄຳຕອບ A ໜຶ່ງຄັ້ງ, B ສອງຄັ້ງ, C ສາມຄັ້ງ ແລະ D ສີ່ຄັ້ງ. ອັນນີ້ກໍຊິຂໍເວົ້າອີກແລ້ວເນາະ ຄືຕອນຮຽນຢູ່ມັດທະຍົມ ຕອນເພິ່ນຈັດເປັນຄັ້ງທຳອິດນະ ເຄີຍໄດ້ມາຮ່ວມ ມັດທະຍົມ ເຄີຍໄດ້ມາຮ່ວມ ເຄີຍມາຮ່ວມ ເປັນນັກກິລາຫວາ? ບໍ່ ເປັນຟ້ອນບໍ່ ຫຼືວ່າເປັນໂຊອີ່ຫຍັງນີ້? ເປັນຜູ້ເກັບບານ. ອໍ ອັນນັ້ນຕໍ່ມາ. ຂໍຕອບເລີຍເນາະ ໜຶ່ງຄັ້ງ. ໜຶ່ງຄັ້ງນະ. ແມ່ນ. ຕອບຂໍ້ A ເປັນຄຳຕອບສຸດທ້າຍນະ. ຄຳຕອບ A ໜຶ່ງຄັ້ງ ເປັນຄຳຕອບທີ່ຖືກຕ້ອງນະ ຖືກຕ້ອງ. ຖືວ່າຕ້ອງເລືອກໝວດຄຳຖາມທີ່ຖືວ່າຄ່ອນຂ້າງຕົວເອງຖະໜັດເນາະ. ໂດຍ ມີຄວາມໝັ້ນໃຈ. ບໍ່ມີຄວາມຕື່ນເຕັ້ນເລີຍຫວາ? ມັນກະແບບເຮົາເຄີຍຮຽນມາແລ້ວຫັ້ນນະ. ກະອີ່ຫຼີແຫຼະອ້າຍ ຄືແບບຢູ່ປະຖົມ ມັດທະຍົມກະສ່ວນຫຼາຍກະໄດ້ທີໜຶ່ງ ເປັນນັກຮຽນດີເດັ່ນຂອງໂຮງຮຽນຕະຫຼອດ. ຄວາມຈຳເນາະ. ໂດຍ ໄດ້ທີໜຶ່ງ. ແມ່ນແຫຼະ. ໂອ້ ຂອບໃຈສຳລັບສຽງໂຫ່. ສະແດງວ່າເປັນນັກຮຽນເກັ່ງ. ແມ່ນແຫຼະ ຂອງໂຮງຮຽນ. ຂອງໂຮງຮຽນ. ອໍ ແມ່ນແຫຼະ ເຄີຍໄປເສັງຮອດລະດັບແຂວງ. ໂອ້ ນະ ຕົບມືໃຫ້ກັບນັກຮຽນເກັ່ງ ຖືວ່າມີປະໂຫຍດນະ ມີປະໂຫຍດ. ຮອດເຄິ່ງກາງແລ້ວ ເດີນທາງມາຮອດເຄິ່ງທາງນະ. ຄຳຖາມຂໍ້ທີຫ້າ ຖາມວ່າ ງານວັງວຽງສຽງເພງ ຈັດຂຶ້ນຄັ້ງທີໜຶ່ງ ຫຼືວ່າຄັ້ງທຳອິດແມ່ນປີໃດ? ຄຳຕອບ A 2014, B 2015, C 2016 ແລະ D 2017. ຮູ້ບໍ່? ຕ້ອມຮູ້ຈັກ ໄປມາເບິດທຸກງານ ໄປມາເບິດທຸກປີ. ແຕ່ວ່າປີທຳອິດນີ້ເພິ່ນຊິຈັດຢູ່ໃນປີ 2015 ເປັນໂຕຂໍ້ B. ຕອບຂໍ້ B ເລີຍ. ເປັນຄັ້ງສຸດທ້າຍ ຄັ້ງດຽວເທົ່ານັ້ນ ບໍ່ປ່ຽນອີກ. ຕອບຢ່າງຢືນຢັນ ໝັ້ນໃຈ. ຄຳເກົ່າ. ຄຳເກົ່າ. ຂໍ້ B ຫຼືວ່າ ຫຼືວ່າຢາກຮູ້ວ່າຕອນນີ້ເງິນຮອດເທົ່າໃດແລ້ວເກາະ ຊິໄດ້ນັບເງິນໄວ້ລ່ວງໜ້າເລີຍຫັ້ນນະອ້າຍ. ເງິນໄດ້ 400,000 ແລ້ວເນາະ. ເອົາ 600,000 800,000 ໂອ້ 5 ລ້ານ ມື້ນີ້ຈັ່ງໃດກະ 400,000. ຂໍ້ທີຫ້າ ມີມູນຄ່າຢູ່ 600,000. ຕອບຂໍ້ນີ້ຖືກຈະໄດ້ 600,000 ລະ ຂໍ້ທີຫ້າ. ຢືນຢັນຄຳຕອບຂໍ້ B. B ເປັນຄຳຕອບສຸດທ້າຍ ສຸດທ້າຍນະ. B ປີ 2015 ເປັນຄຳຕອບທີ່ຖືກຕ້ອງນະ. 600,000 600,000 ແລ້ວ ຕ້ອມ 600,000 ແລ້ວ. ເອົາ ແມ່ນເປັນຫ່ວງເດ້ 600,000 ນີ້ເງິນຫຼາຍເດ້. ຄືໄວແທ້ອ້າຍ ນະ. ໄປຂໍ້ທີຫົກ. ໂອເຄ. ຄຳຖາມຂໍ້ທີຫົກ ຖາມວ່າ ອາລັນ ວອກເກີ ດີເຈທີ່ມີຊື່ສຽງໂດ່ງດັງລະດັບໂລກ ແລະ ເປັນຜູ້ຜະລິດເພງ ແມ່ນເກີດຢູ່ປະເທດໃດ ຫຼືວ່າເປັນຄົນປະເທດໃດນະ ເກີດປະເທດໃດ? ຄຳຕອບ A ປະເທດໄອແລນ, B ປະເທດນໍເວ, C ປະເທດອັງກິດ ແລະ D ປະເທດໄທ. ອາລັນ ວອກເກີ ເຄີຍໄດ້ຍິນຊື່ນີ້ບໍ່? ຄຸ້ນໆ ຄັນວ່າຈື່ບໍ່ຜິດ ເພງເພິ່ນຊິຮ້ອງລັກສະນະວ່າ Where are you now? Where are you now? ຕຶດ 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 ອີ່ຫຍັງປະມານນີ້. ແຕ່ທີ່ແນ່ໆ ບໍ່ແມ່ນຄົນທ່າແຂກແນ່ນອນ. ຄືຊິບໍ່ແມ່ນແຫຼະອ້າຍ. ດຽວເຮົາຄິດວ່ານີ້ ຄັນໄທນີ້ຄືຊິບໍ່ແມ່ນແຫຼະ ຟັງຈາກຊື່ນີ້. ຕັດອອກ ຕັດເອງເນາະ ຕັດເອງ. ແມ່ນແຫຼະ ໄລ່ລຽງວິເຄາະແລ້ວກໍ ຕອບເລີຍຊະອ້າຍ. ຕອບເລີຍ. ເຮົາຄິດວ່າເຮົາໝັ້ນໃຈ 100% ກັບຄວາມຮູ້ທີ່ເຮົາມີມາ ເພາະວ່າເປັນຄົນມັກຟັງເພງແດ່. ຕອບຂໍ້ C ປະເທດອັງກິດ ເປັນຄຳຕອບສຸດທ້າຍ. C ປະເທດອັງກິດ ເປັນຄຳຕອບທີ່ຖືກຕ້ອງເດີ ຖືກຕ້ອງ. ໄປຄຳຖາມຂໍ້ທີເຈັດ ຖາມວ່າ ຫໍພິພິທະພັນແຫ່ງຊາດສ້າງຕັ້ງຂຶ້ນປີໃດ? ຄຳຕອບ A ປີ 1920, B 1925, C 1930 ແລະ D 1940. ຊິຂໍເດົາເລີຍຊະ. ເດົາ. ເພາະວ່າມັນ ມີຕົວຊ່ວຍ? ບໍ່ ບໍ່ໃຊ້ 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 ເພາະວ່າ ຫຼືວ່າຖາມບໍ່? ຕັດຄຳຕອບບໍ່? ບໍ່ເອົາດີກວ່າ. ບໍ່ເອົາ. ຄັນຖາມນີ້ບໍ່ໄດ້ຕັດເງິນ. ຕອບ. ເອົ້າ ກະເທີໄດ້ມາແລ້ວກະ ນ້ອງກະມາກັບໝູ່ແດ່ ຈັ່ງໃດ ອັນ ເພິ່ນຊິໄປອອກໂທລະທັດ ດຽວເພິ່ນຊິຄຽດຊະ. ຊັ້ນຊິຂໍໃຊ້ຕົວຊ່ວຍກໍໄດ້. ຢາກໃຫ້ໝູ່ໄດ້ອອກໂທລະພາບນຳ. ແມ່ນແຫຼະ. ໂທລະພາບ. ເອົາ ທີມງານພວກເຮົາ ຕິດຕໍ່ຫາຜູ້ຊ່ວຍຂອງຕ້ອມ. ແມ່ນໃຜລະມາຊ່ວຍ? ນີ້ເດ້ ຜູ້ຢູ່ທາງໜ້າເລີຍ. ໝູ່ມານຳກັນ. ແມ່ນແຫຼະ. ມາເພື່ອຊິໄດ້ອອກໂທລະພາບ. ແມ່ນແຫຼະ ມາຂໍອອກໂທລະພາບໃຫ້ພໍ່ແມ່ເຫັນຢູ່ໃນໂທລະພາບແລ້ວກໍພໍໃຈ. ແຕ່ຊິມາຊ່ວຍໄດ້ຫຼືບໍ່ນີ້ ເວົ້າກັນນຳຫຼັງ. ບໍ່ເປັນຫຍັງ. ຢ່າ ຕອນນີ້ມີເວລາໃຫ້ຢູ່ 30 ວິ ເລີ່ມຕົ້ນ. ອັນ ເປັນຄຳຕອບ 50-50 ເດີ. ອັນ ໜ້າຈະແມ່ນຂໍ້ C. C. C 1930. ເຫດຜົນ ເຫດຜົນ ຢາກຟັງເຫດຜົນ. ການ ໜ້າຈະແມ່ນຂໍ້ C ຫັ້ນແຫຼະ. ໜ້າຈະແມ່ນ ເຫດຜົນໜ້າຈະແມ່ນ. ມາເພື່ອອອກໂທລະພາບອີ່ຫຼີອັນນີ້ນະ ບໍ່ມີເຫດຜົນອີ່ຫຍັງຊ່ວຍເລີຍ. ເຫດຜົນຄືເດົາ. ແມ່ນ ເຫດຜົນຄືເດົາ. ເດົາ. ໝົດເວລາ. ນ້ອງໃຊ້ໄປແລ້ວເມື່ອກີ້. ໃຊ້ແລ້ວ ໃຊ້ແລ້ວນະ ເຫດຜົນຄືເດົາ. ໂອ້ ນະ ຟ້າເອີຍ. ແລ້ວບໍ່ໃຊ້ຕົວຊ່ວຍຖືກບໍ່ນີ້ ຫຼືວ່າຍັງມີຕົວຊ່ວຍຢູ່? ຍັງເຫຼືອຕົວໃດອີກອ້າຍ? ຍັງອີກ ລັອກຄຳຖາມ ລັອກເງິນລາງວັນ ແລ້ວກະຕັດຄຳຖາມ. ຊັ້ນນ້ອງຊິຂໍຕອບໃຫ້ມັນໄດ້ຮອດ 5 ລ້ານດີກວ່າ. ຕອບເລີຍເນາະ ເພາະວ່າໝັ້ນໃຈ ຢາກໄດ້ 5 ລ້ານ. ແມ່ນແລ້ວ ຂໍ 5 ລ້ານຢ່າງດຽວໃນມື້ນີ້ນະ. ຕອບຂໍ້ ດຽວນ້ອງຂໍລະບາຍ ທົບທວນ ຢາກເວົ້າກັບໝູ່ ຄືທີ່ຈິງກະມີຄຳຕອບຢູ່ແລ້ວ ທີ່ຈິງກະຮູ້ຢູ່ແລ້ວ ແຕ່ວ່າຢາກໃຫ້ໝູ່ນັ້ນໄດ້ມີໂອກາດອອກໂທລະພາບຊື່ ແລ້ວກະໃຊ້ຕົວຊ່ວຍ. ແລ້ວເຊື່ອບໍ່ລະ? ແລ້ວເຊື່ອບໍ່? 1930 ນີ້ເຊື່ອບໍ່? ບໍ່ເຊື່ອ. ບໍ່ເຊື່ອ. ຈື່ໄດ້ຕອນນັ້ນສະໄໝຮຽນ ລາວຮຽນໄດ້ຂີ້ໂຫຼຍພຸ້ນນະ. ເອົ້າ ມີແຕ່ນ້ອງຊິຂໍຕອບດ້ວຍຄວາມສາມາດຂອງນ້ອງເອງ. ເຈົ້າ ຄືເປັນຂໍ້ B ປີ 1925. ເປັນຄຳຕອບ ສຸດທ້າຍ. ສຸດທ້າຍ ຕອບມາແລ້ວນະ ຂໍ້ B 1925 ເປັນຄຳຕອບທີ່ຖືກຕ້ອງນະ. ເຫັນບໍ່ສ່ຽວ ເຫັນບໍ່ສ່ຽວ ສ່ຽວ ເຊື່ອເຮົາ ເຊື່ອເຮົາ ສ່ຽວ ເຊື່ອເຮົາ ເຊື່ອເຮົາ. ຊ່ວຍ ຂີ່ລົດເມືອນຳກັນຢູ່ບໍ່ນີ້? ບໍ່ແລ້ວ. ໄປຂໍ້ທີແປດ ຖາມວ່າ ສົງຄາມໂລກຄັ້ງທີສອງໄດ້ເລີ່ມຕົ້ນຂຶ້ນເມື່ອໃດ? ສົງຄາມໂລກຄັ້ງທີສອງ ຄຳຕອບ A ເດືອນກັນຍາ 1929, B ເດືອນກັນຍາປີ 1939, C ເດືອນກັນຍາປີ 1949 ແລະ D ເດືອນກັນຍາປີ 1959 ນະ. ສົງຄາມໂລກຄັ້ງທີສອງ. ຂໍຕອບເປັນຂໍ້ B. ຕອບເລີຍ. B. ໂດຍທີ່ບໍ່ຕ້ອງໃຊ້ຕົວຊ່ວຍ. ມັນຖືກຢູ່ແລ້ວນະອ້າຍ. ໝັ້ນໃຈປານນັ້ນ? 100% ອ້າຍ. 100% ຕອບມາແລ້ວຂໍ້ B ເດືອນກັນຍາປີ 1939 ເປັນຄຳຕອບທີ່ຖືກຕ້ອງນະ ຖືກຕ້ອງ. ເຊື່ອແນ່ວ່າທ່ານຜູ້ຊົມຢູ່ທາງບ້ານກໍຄົງຈະໄດ້ຮ່ວມລຸ້ນໄປກັບຕ້ອມເນາະ. ຄຳຖາມຂໍ້ທີເກົ້າ ຖາມວ່າ ຄວາມຮູ້ຄືພະລັງ ເປັນຄຳເວົ້າຂອງນັກປາດທ່ານໃດ? ຄວາມຮູ້ຄືພະລັງ. ຄຳຕອບ A ນິວຕັນ, B ຟຣານຊິສ ເບຄອນ, C ໄອນສະຕາຍ ແລະ D ເຊັກສະເປຍ. ຄືແຕ່ລະຄົນນີ້ກະພໍຮູ້ຄ່າວໆວ່າແຕ່ລະຄົນເວົ້າເຖິງຫຍັງ. ຄືທ່ານນິວຕັນນີ້ກະຮູ້, ໄອນສະຕາຍນີ້ກະຮູ້, ທ່ານອັນເຊັກສະເປຍນີ້ກະຮູ້, ແຕ່ຄືຂໍ້ B ນີ້ ຄືບໍ່ເຄີຍໄດ້ຍິນຊື່. ຂໍ້ B ບໍ່ເຄີຍໄດ້ຍິນຊື່. ຟຣານຊິສ ຟຣານຊິສ ເບຄອນ. ຕອບຂໍ້ນີ້ແຫຼະ. ຄຳຖາມຂໍ້ທີເກົ້າ. ຕອບຂໍ້ B. ຕອບຜູ້ທີ່ບໍ່ເຄີຍໄດ້ຍິນຊື່ນີ້. ແມ່ນ. ຢືນຢັນຄຳຕອບມາ. ສຸດທ້າຍ ຂໍ້ B. ຂໍ້ B ນະ ຟຣານຊິສ ເບຄອນ ເປັນຄຳຕອບທີ່ເອກະພາບກັນກັບທ່ານຜູ້ຊົມທາງບ້ານບໍ່? B B B ຖືກຕ້ອງ. ໂອ້ 3 ລ້ານ 3 ລ້ານແລ້ວຕ້ອມ. ໄວແທ້. 3 ລ້ານແລ້ວ. 3 ລ້ານແລ້ວ. ມາ ໂດຍ ວັດກັນທີ່ຂໍ້ສຸດທ້າຍ. ຕອບຖືກຂໍ້ນີ້ ແຈັກພອດແຕກ 5 ລ້ານ ແລະ ຕ້ອມກໍຈະເປັນຄົນທຳອິດທີ່ສາມາດບັນລຸໄດ້ 5 ລ້ານກີບນະ. ພ້ອມເນາະ ໄປຄຳຖາມຂໍ້ທີ 10. ເມື່ອກີ້ນີ້ໄປຕ່າງປະເທດຫຼາຍແລ້ວ ຕອນນີ້ພວກເຮົາກັບເຂົ້າມາພາຍໃນປະເທດແດ່. ໄປຫຼວງພະບາງ. ໂອ້ ບໍ່ແມ່ນທ່າແຂກບ້ານເຈົ້ານະ. ຄຳຖາມຂໍ້ທີ 10 ຖາມວ່າ ຕາດກວາງຊີ ຫຼວງພະບາງ ມີຄວາມສູງຈັກແມັດນະ? ຂໍ້ A ຄຳຕອບ A ປະມານ 60 ແມັດ, ຂໍ້ B ປະມານ 70 ແມັດ, ຂໍ້ C ນະ ປະມານ 80 ແມັດ ແລະ ຂໍ້ D ປະມານ 90 ແມັດ. ຕ້ອມເຄີຍໄປທ່ຽວຕາດກວາງຊີບໍ່? ນ້ອງກໍໄປເປັນປະຈຳຢູ່ ແຕ່ບໍ່ໄດ້ແທກ. ກະແທກ ກະເອົາຄ່າວໆ ແຕ່ຈັ່ງໃດນ້ອງກໍໝັ້ນໃຈເຕັມທີ່ເລີຍຂໍ້ນີ້. ໝັ້ນໃຈ ຈັ່ງໃດກະ 5 ລ້ານ ຄອນເຟີມເລີຍວ່າ. ໝັ້ນໃຈວ່າ 90 ແມັດ, 80 ແມັດ, 70 ແມັດ ຫຼື 60 ແມັດ? ທຽບກັບຄວາມສູງຕົວເອງ ຕົວເອງ ຄືວ່ານ້ອງສັງເກດເຫັນມັນ 120 ແມັດ ບໍ່ມີໃນອັນນີ້ເນາະ. ຊິຕອບ 120 ແມ່ນແຫຼະ ແຕ່ບໍ່ມີ ບໍ່ມີ ຢູ່ໃນຄຳຕອບ ກໍສະແດງວ່ານ້ອງຄິດຜິດ ແຕ່ນ້ອງກໍໝັ້ນໃຈວ່າ. ຕອນນີ້ຂໍ້ສຸດທ້າຍແລ້ວ ຂໍ້ສຸດທ້າຍເນາະ ຕອບຖືກ 5 ລ້ານ. ຄັນຖ້າວ່າຕ້ອມບໍ່ໃຊ້ຕົວຊ່ວຍຈັກໂຕເລີຍ ຕອບຜິດ ຕ້ອມຊິເຫຼືອເງິນລາງວັນ 0 ກີບ 0 ກີບນະ. 0 ກີບ. ໃຊ້ຕົວຊ່ວຍ 0 ກີບ ນ້ອງ ຄັນໃຊ້ຕົວຊ່ວຍນີ້ໄດ້ 3 ລ້ານ. ໃຊ້ຕົວຊ່ວຍ 3 ລ້ານ ເພາະວ່າຕ້ອມໄດ້ລັອກເດ້ ຕ້ອມລັອກ 3 ລ້ານ. 3 ລ້ານ ຖ້າເຮົາຕອບຖືກເຮົາໄດ້ 5 ລ້ານ. ຕອບຖືກ 5 ລ້ານ ຕ້ອມຊິສ່ຽງຕົວໃດ? ຜິດກະສູນ. ຄັນເຮົາໃຊ້ຕົວຊ່ວຍ ປົກກະຕິຊິໄດ້ 5 ລ້ານ ຍັງເຫຼືອຢູ່ 3 ລ້ານ ສະແດງວ່າເຮົາເສຍໄປ 2 ລ້ານ ບວກລົບຄູນຫານກັນແລ້ວ ເຮົາຕ້ອງ 5 ລ້ານເທົ່ານັ້ນ. ເອົາ 5 ລ້ານເທົ່ານັ້ນ. ແມ່ນ. ຕັ້ງໃຈ 5 ລ້ານເທົ່ານັ້ນ. ຂໍສຽງຕົບມືໃຫ້ກັບຕ້ອມ ກ່ອນທີ່ຈະຕອບເອົາ 5 ລ້ານ. ຮູ້ສຶກກົດດັນນີ້ ແບບສຽງຕົບມືຫຼາຍໆ ໝົດເວລາ. ແຕ່ກໍໝັ້ນໃຈວ່າເປັນຂໍ້ A. A 60 ແມັດເນາະ. ຖືກຕ້ອງຢູ່ແລ້ວ. ຢືນຢັນ. ຖືກຕ້ອງ. A 60 ແມັດ. 60 ແມັດ ເປັນຄຳຕອບສຸດທ້າຍ. ຢືນຢັນນະ ຢືນຢັນເປັນຄຳຕອບສຸດທ້າຍແລ້ວ. ທ່ານຜູ້ຊົມທາງບ້ານນະ ຄິດວ່າຕ້ອມຕອບຖືກ ຫຼືວ່າຕອບຜິດ ຫຼືວ່າທ່ານມີໃນໃຈ ຄຳຕອບຂອງທ່ານຢູ່ໃນໃຈເຊັ່ນດຽວກັນນະ ຕອບມາເປັນທີ່ຮຽບຮ້ອຍ ຕອບຂໍ້ A ນະ ປະມານ 60 ແມັດ ເປັນຄຳຕອບທີ່ ຜິດ. ຄວາມໝັ້ນໃຈເປັນຈັ່ງໃດ? ນີ້ຄືເຫດຜົນຂອງຄົນໝັ້ນໃຈຕົວເອງເກີນໄປ. ອ້າຍແພງເປັນກຳລັງໃຈໃຫ້ສະເໝີ. 5 ລ້ານກີບ ຕ້ອງຕັ້ງໃຈເອົາໄວ້ ແຕ່ວ່າມາປະລາໄຊຂໍ້ນີ້ ຫຼືວ່າຄຳນຶງຜິດ ຄຳນວນຜິດ ຄຳນວນຜິດ. ໜ້າຈະຄຳນວນຜິດ. ເຄີຍອ່ານຜ່ານ ແມ່ນໆໆ ວາລະສານທ່ອງທ່ຽວ ຫຼືວ່າອີ່ຫຍັງ? ແມ່ນ ເຄີຍອ່ານຜ່ານ ມັນຈະມີຢູ່ປະມານ 60 70 80 ນີ້ແຫຼະ. 80 ເຈົ້າ 90 ຄຳຕອບທີ່ຖືກຕ້ອງຄື 80 ແມັດເນາະ. 80 ແມັດ 80 ແມັດ ເອີ້ນວ່າເປັນປະມານເນາະ ປະມານ ເພາະວ່າອາດຈະແທກຢູ່ຫຼາຍຈຸດນະ ຢູ່ຈາກຕີນຕາດໄປຮອດຫົວຕາດນະ. ເຊີນຕ້ອມທາງພີ້. ຢ້ານ ຢ້ານ ຢ້ານ. ກ່ອນອື່ນກະຢາກຈະຂໍໂທດເນາະ ຂໍໂທດ. ບໍ່ຕ້ອງຂໍໂທດ ບໍ່ຕ້ອງຂໍໂທດ ທີ່ເຮັດໃຫ້ ຕ້ອມເຮັດດີທີ່ສຸດແລ້ວ ຕ້ອມເຮັດດີທີ່ສຸດແລ້ວ. ເປັນຄົນໝັ້ນໃຈນະ ກໍຖືວ່າເປັນແບບຢ່າງ ອີກແບບຢ່າງໜຶ່ງທີ່ຕົວເອງມີຄວາມໝັ້ນໃຈນະ ແຕ່ບາງຄັ້ງມັນກໍອາດຈະຜິດພາດເນາະ. ເພິ່ນບອກວ່າ ສັດສີ່ຕີນຮູ້ພະລາດ ນັກປາດຮູ້ຫຼົງຄວາມ. ອັນນີ້ຄືບົດຮຽນອັນລ້ຳຄ່າ. ຕ້ອມຝາກຫຍັງເຖິງທ່ານຜູ້ຊົມ? ຢາກຝາກຫຍັງເຖິງທ່ານຜູ້ຊົມຊິວ່າ ແຕ່ເຖິງວ່າຕ້ອມຕອບຜິດກໍຢ່າ ແຕ່ວ່າຕ້ອມຍັງມີໃຈດວງນີ້ທີ່ວ່າສົ່ງໄປໃຫ້ຄົນທີ່ປະສົບບັນຫານັ້ນເຕັມທີ່ຄືເກົ່າ. ຂອບໃຈຕ້ອມອີກເທື່ອໜຶ່ງ. ຂໍສຽງຕົບມືໃຫ້ກັບຕ້ອມ ແລະ ພວກເຮົາກຽມພົບກັບຜູ້ເຂົ້າແຂ່ງຂັນຄົນຕໍ່ໄປ. ພວກເຮົາພົບເຂົ້າກັບຜູ້ເຂົ້າແຂ່ງຂັນຄົນຕໍ່ໄປເລີຍ, ຊຶ່ງຄົນຕໍ່ໄປນີ້ກໍເປັນອີກທ່ານໜຶ່ງທີ່ສັງຄົມຮູ້ຈັກກັນດີນະ. ເຊີນທ່ານພົບກັບ ຍຸ້ຍ ສັນທະນີ ໄຊມະນີວັນ. ສະບາຍດີ. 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 ຂໍເອີ້ນນ້ອງຍຸ້ຍເນາະ. ໂດຍ. ຮູ້ສຶກວ່າອ້າຍແພງຕ່ຳກວ່າບອດເລີຍ. ນ້ອງໃສ່ ນ້ອງຂຶ້ນຕຶກ 10 ຊັ້ນມາຢູ່. ໂອ້ ສຳລັບນ້ອງຍຸ້ຍ ຕອນນີ້ຜົນງານແມ່ນອີ່ຫຍັງ ຄືວ່າໄດ້ໃສ່ມົງກຸດມາ ແລ້ວເປັນນາງງາມມາຢືນຢູ່ຕໍ່ໜ້າຫ້ອງເພງແບບນີ້? ໂດຍ ກະຜົນງານທີ່ເປັນທີ່ຮູ້ຈັກໃນສັງຄົມ ນະ ປັດຈຸບັນນີ້ແມ່ນຕຳແໜ່ງຂອງ Miss Supranational Laos 2018 ເຈົ້າ. ອໍ 2018. ເຈົ້າ ແມ່ນລະ 2018 ກະຍັງສົດຢູ່ ຍັງຮ້ອນໆຢູ່ ເພາະວ່າຫາກະລົງຈາກເວທີ Miss Supranational 2018 ທີ່ປະເທດໂປແລນ ຫາກະກັບມາ ເຈົ້າ ແລ້ວກະໄດ້ນຳເອົາລາງວັນຊຸດປະຈຳຊາດດີເດັ່ນເນາະ The Best National Costume ກັບມາຕ້ອນຄົນລາວເຈົ້າ. ເຈົ້າ ຂໍສຽງຕົບມືໃຫ້ກັບນ້ອງຍຸ້ຍ ແລ້ວກະ ໂດຍ ເຈົ້າ ສຳລັບໂພດຽມຂອງນ້ອງຍຸ້ຍກໍຈະມີໜ້າຈໍຂອງເຮົາຢູ່ທີ່ແລັບທັອບ ໜ້າຈໍຂອງນ້ອງຍຸ້ຍຢູ່ໜ້າໂພດຽມແລ້ວ. ຄຳຖາມຂໍ້ທີໜຶ່ງ ຖາມວ່າ ສັນຍະລັກຂອງທາດນ້ຳຄືຫຍັງ? ຄຳຕອບ A H2O B Ca C Fc Fe ແລະ D Zn. ຂໍຕອບເລີຍຊະຂໍ້ນີ້. ຂໍຕອບ. ໂດຍ ຂໍ້ A. A ຄຳຕອບ A H2O. H2O ຫຼືວ່າ H2O ເປັນຄຳຕອບທີ່ຖືກຕ້ອງນະ. ລອດ ລອດ. ຜ່ານແລ້ວ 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 ລອດໄປແລ້ວ ຂໍ້ທີໜຶ່ງ ໄດ້ 50,000 ກີບແລ້ວ. ໂດຍ. ນະ ຊຶ່ງ H2O ນະ ບາງຄົນ ພວກເຮົາເຄີຍຮຽນກັນມາກັບ H2O ຫຼືວ່າ H2O ນະ ພາສາອັງກິດ ພາສາຝຣັ່ງທີ່ພວກເຮົາ H2O ອອກນະ ເປັນນ້ຳທີ່ພວກເຮົາດື່ມທຸກມື້ ວິຊາເຄມີ. ຄຳຖາມຂໍ້ທີສອງ ຖາມວ່າ ໂອ້ ຕຶກແຝດຕັ້ງຢູ່ປະເທດໃດ? ໂດຍ. ຕຶກແຝດຕັ້ງຢູ່ປະເທດໃດ? ຄຳຕອບ A ສິງກະໂປ B ອິນໂດເນເຊຍ C ມາເລເຊຍ ແລະ D ບຣູໄນ. ຂໍ້ນີ້ຕອບແບບໝັ້ນໃຈເລີຍ ຂໍ້ C ມາເລເຊຍ. ມາເລເຊຍເປັນຄຳຕອບ ສຸດທ້າຍ ສຸດທ້າຍ. ຄຳຕອບຂໍ້ C ມາເລເຊຍ ເປັນຄຳຕອບທີ່ຖືກຕ້ອງນະ. ໄປແບບນີ້ ຢ່າຟ້າວລົ້ມກາງທາງເດີ ຂໍໃຫ້ໄປແບບຫຍັງກໍໃກ້ເສັ້ນໄຊທີ່ສຸດເທົ່າທີ່ຈະເຮັດໄດ້. ບາງຄັ້ງຄວາມໝັ້ນໃຈ ເວລາ ໂດຍ ພົບກັບຄຳຕອບທີ່ມັນຄ້າຍຄືໃກ້ຄຽງ ແມ່ນ ເພາະສະນັ້ນ ຍຸ້ຍຕ້ອງໃຈເຢັນໆ ແລະກໍຄິດຄັກແນ່ ເພາະວ່າລາຍການພວກເຮົາມີຕົວຊ່ວຍ. ພ້ອມທີ່ຈະໄປຄຳຖາມຂໍ້ທີສາມ ໂດຍ ເນາະ. ຄຳຖາມຂໍ້ທີສາມ ຕອນນີ້ໄປຕ່າງປະເທດແລ້ວ ກັບເຂົ້າມາເມືອງລາວເຮົາແລ້ວນະ. ຄຳຖາມຂໍ້ທີສາມ ຖາມວ່າ ສວນສັດແຫ່ງທຳອິດຂອງປະເທດລາວຕັ້ງຢູ່ໃສ? ຄຳຕອບ A ບ້ານເກິນ B ທ່າລາດ C ໂພນໂຮງ ແລະ D ນາຊາຍທອງ. ແຫ່ງທຳອິດຫວາ? ແຫ່ງທຳອິດ. ບາງຄັ້ງທັງສາມສີ່ບ່ອນນີ້ອາດຈະມີສວນສັດເບິດ ແຕ່ວ່າຖາມແຫ່ງທຳອິດ. ຢູ່ຄືເຄີຍໄດ້ຍິນວ່າຢູ່ລາວມີສວນສັດບ່ອນດຽວ. ບໍ່ແມ່ນ ໜ້າຈະແມ່ນຂໍ້ດຽວນີ້ແຫຼະ ຢູ່ຄິດວ່າ ຂໍ້ A. ຂໍ້ A ເນາະ ສວນສັດບ້ານເກິນ ເປັນ ຄຳຕອບສຸດທ້າຍ. ຄຳຕອບສຸດທ້າຍ. ຖ້າຜິດນີ້ບໍ່ຈັກຊິ A ບ້ານເກິນ ເປັນຄຳຕອບທີ່ຖືກຕ້ອງນະ ຖືກຕ້ອງ. ຄຳຖາມຕໍ່ໄປນີ້ມີມູນຄ່າ 400,000 ກີບນະ. ຍາກຂຶ້ນ. ຄຳຖາມຂໍ້ທີສີ່ ຖາມວ່າ ເອົ້າ ໃນປີ 2019 ສະຖານີໂທລະພາບແຫ່ງຊາດລາວເນາະ ສະເຫຼີມສະຫຼອງຄົບຮອບວັນສ້າງຕັ້ງຈັກປີ? ມີຄຳຕອບນີ້ມີຢູ່ສອງຂໍ້ ໃນໃຈ. ໂດຍ ມີຂໍ້ A ກັບຂໍ້ B. ໂອເຄ ຄິດວ່າໜ້າຈະ ສະແດງວ່າໝັ້ນໃຈ ຂໍ້ B. ໝັ້ນໃຈ ຕອບຂໍ້ B ເປັນ ໂດຍ ຄຳຕອບສຸດທ້າຍ. ເປັນຄຳຕອບສຸດທ້າຍ B 35 ປີ ເປັນຄຳຕອບທີ່ຖືກຕ້ອງເນາະ. ຄຳຖາມຂໍ້ຕໍ່ໄປ ຂໍ້ທີຫ້າ ອັນນີ້ເປັນການຖາມກ່ຽວກັບກິລາ. ກິລາ ຍຸ້ຍມັກຫຼິ້ນກິລາບໍ່? ກິລາປະເພດໃດ? ຍຸ້ຍມັກຫຼິ້ນກິລາສະໄຕແບບແອັດເວັນເຈີ ແບບມວຍລາວ ເທຄວັນໂດ ຍິງປືນ ຂີ່ລົດຈັກ ປີນພູ ປະມານນີ້. ແຕ່ອັນນີ້ອ້າຍແພງຊິຖາມກ່ຽວກັບກິລາໂບລິງ ລູກໂບລິງເນາະ. ໂດຍ ຖາມວ່າ ລູກໂບລິງມີຮູຢູ່ຈັກຮູ? ຄຳຕອບ A ໜຶ່ງຮູ B ສອງຮູ C ສາມຮູ ແລະ D ສີ່ຮູ. ຕອບ ຕອບ ໂດຍ ຂໍ້ ສາມ ຂໍ້ສາມ ສາມຮູ ສາມຮູ ເປັນຂໍ້ C ເນາະ. ໃສ່ນິ້ວສາມນິ້ວ ກໍຄິດວ່າຈະຕ້ອງໃສ່ ໂດຍ ຄິດວ່າຂໍ້ C ຂໍ້ C ເປັນ ຖ້າຜິດນີ້ໝູ່ຄືຊິບໍ່ໃຫ້ໄປຫຼິ້ນໂບລິງ ຄຳຕອບ ເປັນຄຳຕອບ ສຸດທ້າຍ ເປັນຄຳຕອບສຸດທ້າຍ C ສາມຮູ ເປັນຄຳຕອບທີ່ຖືກຕ້ອງນະ. ຖືວ່າສັບສົນເຕີບນະ ລະຫວ່າງ ຍັງຄິດວ່ານິ້ວໂປ້ມັນເຂົ້າຫຼືບໍ່ເຂົ້າ. ຕອນນີ້ຜ່ານຫ້າຂໍ້ໄປແລ້ວ ໄດ້ເງິນຈາກລາຍການຂອງເຮົາໄປ 600,000 ແລ້ວ ເພື່ອສົມທົບທຶນໃນການຊ່ວຍເຫຼືອສູນເສຍອົງຄະພິເສດ 790 ທ່ານຜູ້ຊົມ. ຂໍ້ທີຫົກ ຖາມວ່າ ນົກຊະນິດໃດບິນ ເອີ້ນວ່າມັນນິຍົມບິນຕໍ່ແຖວກັນ? ຄຳຕອບ A ນົກກະຈອກ ເຕັມບ້ານເຕັມເມືອງນີ້ ບໍ່ຮູ້ວ່າມັນຕໍ່ກົ້ນກັນບໍ່ ນົກກະຈອກນີ້. B ນົກດູດນ້ຳຫວານ ນົກດູດນ້ຳຫວານນີ້ຈະເປັນນົກໂຕນ້ອຍໆ ສີຂຽວ ປາກແຫຼມໆ ສົບແຫຼມໆ ນະ ເວລາມັນດູດນ້ຳຫວານ ມັນຈະມີແອັກຕິງຂອງມັນງາມໆ. ຂໍ້ C ນົກອ້ຽງ ອັນນີ້ນີ້ບໍ່ຄ່ອຍບິນ ນົກອ້ຽງ ຢູ່ຕາຫຼັງຄວາຍ ມັນບໍ່ຄ່ອຍບິນ. ແລະ ຂໍ້ D ນົກອິນຊີ. ລັງເລຢູ່ຂໍ້ A ກັບຂໍ້ B. ຕອນນີ້ຍຸ້ຍມີສິດເລືອກຈະໃຊ້ຕົວຊ່ວຍຕົວໃດ? ຍຸ້ຍຄິດວ່າໜ້າຈະໃຊ້ຕົວຊ່ວຍຊະ ເພາະຂໍ້ທີຫົກລະ ເພາະວ່າດຽວຖ້າມັນຜິດພາດຫຍັງມາ ມັນຊິເສຍດາຍພາຍຫຼັງ. ເຈົ້າ ໃຊ້ຕົວຊ່ວຍ ຂໍເປັນຕັດຄຳຕອບ. ຕັດຄຳຕອບນະ ທີມງານພວກເຮົາຕັດຄຳຕອບໃຫ້ກັບຍຸ້ຍ ໃຊ້ຕົວຊ່ວຍຕົວນີ້ເທື່ອໜຶ່ງ. ໂອ້ຍ ໄປຕັດຄຳຕອບທີ່ບໍ່ໄດ້ຢູ່ໃນເປົ້າເລີຍ. ຕອນນີ້ຍັງຂໍ້ A ຂໍ້ B ແລະກະຂໍ້ D. ນົກກະຈອກ ສ່ວນຫຼາຍເຫັນເປັນຝູງໄປເລີຍເນາະ ນົກອິນຊີກະບິນໂຕດຽວ ດຽວໆ ຈົບເອົາຫັ້ນ. ຕອບຊະ ຕອບ ຜິດກະຜິດ ຜິດກະຜິດລະຕອນນີ້. ເອົາຂໍ້ B ນົກດູດນ້ຳຫວານຊະ ຄິດວ່າ B ຂໍ້ B ໂດຍ ນົກດູດນ້ຳຫວານ ເປັນຄຳຕອບທີ່ຖືກຕ້ອງນະ ຖືກຕ້ອງ. ຖືວ່າຍຸ້ຍວິເຄາະມີເຫດຜົນນະ ມີເຫດຜົນນະ. ເສຍດາຍຕົວຊ່ວຍ. ຕອນນີ້ເງິນລາງວັນສະສົມໄດ້ 640,000 ກີບແລ້ວເນາະ. ເຮົາໄປຄຳຖາມຂໍ້ທີເຈັດ. ຄຳຖາມຂໍ້ທີເຈັດນີ້ເປັນກ່ຽວກັບປະຫວັດ ຄືລະຄອນເພງນ້ຳຕາແຫ່ງດວງດາວ ຫຼືວ່າເປັນປະຫວັດຂອງນັກປະພັນ ຫຼືວ່າຂອງບົດເພງ ຂອງລະຄອນນ້ຳຕາແຫ່ງດວງດາວ ປະຫວັດຄວາມເປັນມາໄດ້ເກີດຂຶ້ນຢູ່ໃສ? ຢູ່ໃສນີ້ໝາຍເຖິງປະເທດໃດນະ? ລະຄອນນ້ຳຕາແຫ່ງດວງດາວ. ຄຳຕອບ A ປະເທດອັງກິດ, B ປະເທດເຢຍລະມັນ, C ປະເທດຝຣັ່ງ ແລະ D ປະເທດຣັດເຊຍ. ຂໍໃຊ້ຕົວຊ່ວຍ. ຂໍໃຊ້ຕົວຊ່ວຍນະ. ທີມງານພວກເຮົາ ນ້ອງຍຸ້ຍຂໍໃຊ້ຕົວຊ່ວຍຕົວໃດ? ຂໍເປັນຖາມຜູ້ຊ່ວຍທີ່ມານຳ. ຜູ້ຊ່ວຍມານຳ ໃຜ ຜູ້ໃດ? ເຈົ້າ ເອົາ ເຊີນລຸກຂຶ້ນ. ຄິດວ່າໜ້າຈະເປັນຂໍ້ C ຝຣັ່ງເສດ. ປະເທດຝຣັ່ງ. ຝຣັ່ງເສດເນາະ. ແມ່ນ. ເພາະຝຣັ່ງເສດສ່ວນຫຼາຍ ຈະມີ A ອັງກິດ ເນາະ. ແມ່ນ. ເຈົ້າ ຕອນນີ້ນ້ອງຊາຍຍຸ້ຍໃຫ້ຄຳຕອບມາແລ້ວເປັນຂໍ້ C. ຄິດວ່າໜ້າຈະລອງເຊື່ອເບິ່ງ. ຖ້າວ່າແມ່ນ ຖ້າຕອບຜິດ ເງິນລາງວັນໄດ້ສ່ຳນີ້ ກໍຊິເອົາເງິນເດືອນລາວມາສົມທົບໃສ່. ຕ້ອງເປັນຜູ້ຮັບໂທດໄປນຳ. ເຈົ້າ ມີຄູ່ ມີການຂູ່. ຂໍ້ C ໂດຍ ຄິດຄືກັນເລີຍ. ຄຳຕອບສຸດທ້າຍ ປະເທດຝຣັ່ງເສດ. C ປະເທດຝຣັ່ງ ເປັນຄຳຕອບທີ່ຖືກຕ້ອງນະ ຖືກຕ້ອງນະ. ຊົມເຊີຍ ຖືວ່າໃຊ້ຕົວຊ່ວຍໄດ້ຄຸ້ມຄ່ານະ ເອົາມາຄຸ້ມຄ່ານະ. ພ້ອມທີ່ຈະໄປຄຳຖາມຂໍ້ທີແປດແລ້ວບໍ່? ພ້ອມ. ຄຳຖາມຂໍ້ທີແປດ ມີມູນຄ່າຕອນນີ້ຢູ່ 1,200,000 ກີບ. ຄຳຖາມຂໍ້ທີແປດ ຖາມວ່າ ແມ່ນ້ຳຂອງໄຫຼຜ່ານຈັກປະເທດ? ຄຳຕອບ A ສາມປະເທດ, B ສີ່ປະເທດ, C ຫ້າປະເທດ ແລະ D ຫົກປະເທດ. ຄຳຕອບ ຂໍ້ D. ຂໍ້ D ຫົກປະເທດ. ຫົກປະເທດ ເປັນຄຳຕອບສຸດທ້າຍ. ແຕ່ສາຍຕາຍັງລັງເລຢູ່. ຕອນນີ້ D ຫົກປະເທດ ຄຳຕອບທີ່ຖືກຕ້ອງນະ. ເຢ້ ຖືກຕ້ອງ 1,200,000. ຄຳຖາມຂໍ້ທີເກົ້າ ຖາມວ່າ ເຄື່ອງບິນໂຈມຕີທາງອາກາດຂອງອາເມລິກາ ຍິງລູກສອນໄຟໃສ່ຖ້ຳປິວ ຢູ່ແຂວງຊຽງຂວາງ ແມ່ນວັນທີ ເດືອນ ປີໃດ? ເອົາເປັນວ່າລັອກໄວ້ຊະ ໂຕນີ້ນະ ລັອກ ຍຸ້ຍຂໍໃຊ້ຕົວຊ່ວຍ. ໂດຍ ຂໍລັອກໄວ້ກ່ອນ. ທາງທີມງານເຮົາ ນ້ອງຍຸ້ຍຂໍໃຊ້ຕົວຊ່ວຍ ຄືລັອກເງິນລາງວັນກ່ອນຈະຕອບຂໍ້ນີ້. ຂໍ ບໍ່ແມ່ນຂໍ້ A ກັບຂໍ້ B ກໍເລີຍຄິດສອງຂໍ້ນີ້ 1965 ກັບ 1968. ຕິກຕັອກ ຕິກຕັອກ. ຂໍໃຊ້ຕົວຊ່ວຍອີກສຸດທ້າຍ. ຂໍໃຊ້ຕົວຊ່ວຍສຸດທ້າຍ. ຂໍໃຊ້ຕົວຊ່ວຍຕົວສຸດທ້າຍຄືຕັດຄຳຕອບ. ຈະ ທີມງານຕັດຄຳຕອບ. ຕັດລະຫວ່າງຂໍ້ A ກັບຂໍ້ B ເດີ ເອົາມາຕັດຂໍ້ D ອີກ. ຕັດໄປລະຂໍ້ D ຂໍ້ D ນີ້ຍຸ້ຍຕັດເອງແລ້ວ ຂໍ້ D ຍຸ້ຍຕັດເອງ ແຕ່ບັງເອີນວ່າທີມງານມາຕັດຂໍ້ D. ຕອບຂໍ້ B. B ເປັນຄຳຕອບ ວັນທີ 24 ພະຈິກ 1968. ເປັນຄຳຕອບສຸດທ້າຍ. ບໍ່ຢາກສຸດທ້າຍເລີຍ ຢືນຢັນບໍ່? ຢາກຕອບອີກຮອບໜຶ່ງ. ຢືນຢັນໃຫ້ແດ່. ຢືນຢັນກໍໄດ້ໄປ. ເປັນຄຳຕອບສຸດທ້າຍ. ຍຸ້ຍຕອບອອກມາແລ້ວ ຂໍ້ B 24 ພະຈິກ 1968 ເປັນຄຳຕອບທີ່ຖືກຕ້ອງ. ຜ່ານຂໍ້ 9 ໄປຢ່າງ ໂອ້ ສັບສົນສົມຄວນນະ ຕົວຊ່ວຍໃຊ້ເບິດຢູ່ນີ້ເລີຍ ຂໍ້ 9 ຂໍ້ 10 ຍຸ້ຍຕ້ອງໄດ້ຊ່ວຍຕົວເອງແລ້ວ. ຕອນນີ້ຍຸ້ຍພ້ອມທີ່ຈະໄປຄຳຖາມຂໍ້ສຸດທ້າຍສຳລັບລາຍການຂອງເຮົາແລ້ວບໍ່? ຂໍເວລາສວດມົນຈັກ 1 ນາທີ. ສວດມົນ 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 ສວດມົນນະ. ໂດຍ. ເລີ່ມຄຳຖາມຂໍ້ທີ 10 ຖາມວ່າ ກະສັດອົງໃດເປັນຜູ້ນຳພາສ້າງວັດສີສະເກດນະ? ວັດສີສະເກດເປັນ ຕອນນີ້ເປັນພິພິທະພັນວັດສີສະເກດແລ້ວນະ. ໂອ້ຍ ຕາຍ. ຄຳຕອບ A ເຈົ້າອະນຸວົງ, B ເຈົ້າຟ້າງຸ່ມ, C ເຈົ້າໄຊເສດຖາທິລາດ ແລະ D ເຈົ້າສີສະຫວ່າງວົງ. ຖ້າຕອບຖືກຂໍ້ນີ້ ຍຸ້ຍຈະໄດ້ເງິນລາງວັນໄປຊ່ວຍສູນເສຍອົງຄະເຖິງ 3 ລ້ານ. ອັນທີ່ຈິງລັງເລໃຈລະຫວ່າງເຈົ້າອະນຸວົງກັບເຈົ້າຟ້າງຸ່ມ. ຍຸ້ຍຂໍຕອບວ່າກະສັດອົງທີ່ນຳພາສ້າງວັດສີສະເກດແມ່ນເຈົ້າອະນຸວົງ. ເຈົ້າອະນຸວົງ ຂໍ້ A ເນາະ. ຂໍ້ A ເປັນຄຳຕອບສຸດທ້າຍ. ຕອນນີ້ຍຸ້ຍຕອບມາຮຽບຮ້ອຍແລ້ວນະ ຕອບຂໍ້ A ສຸດທ້າຍ ຜູ້ສ້າງວັດສີສະເກດແມ່ນເຈົ້າອະນຸວົງ ເປັນຄຳຕອບທີ່ຖືກຕ້ອງເດີ ຖືກຕ້ອງ ຖືກຕ້ອງ ຖືກຕ້ອງ. ເຈົ້າອະນຸວົງເປັນກະສັດອົງສຸດທ້າຍຂອງອານາຈັກລາວລ້ານຊ້າງ. ສະແດງຄວາມຍິນດີນຳກັບຍຸ້ຍ. ເຊີນທາງໜ້າເວທີ. ເມື່ອກີ້ເກືອບຕົກສົ້ນສູງ ຄວາມດີໃຈຕື່ນເຕັ້ນ. ຜູ້ເຂົ້າແຂ່ງຂັນລາຍການເສັ້ນທາງເງິນລ້ານຂອງເຮົາ ຖືວ່າທຳເງິນລາງວັນຖືວ່າສະສົມຂຶ້ນເລື້ອຍໆ. ໃຫ້ຍຸ້ຍສະແດງຄວາມດີໃຈ ຫຼືວ່າຄວາມຮູ້ສຶກໜ້ອຍໜຶ່ງທີ່ວ່າຕົວເອງສາມາດສະສົມເງິນລາງວັນໄດ້ຮອດ 3 ລ້ານ ໄປຊ່ວຍສູນເສຍອົງຄະ 790. ຂະໜາດບໍ່ແມ່ນເງິນຕົວເອງກໍຍັງດີໃຈຕື່ນເຕັ້ນຂະໜາດນີ້ ເພາະວ່າມັນເປັນເງິນທີ່ເຮົາຈະໄປເຮັດບຸນເຮັດການກຸສົນ ມອບໃຫ້ແກ່ມູນນິທິຄົນເສຍອົງຄະ 709 ເນາະ ເພາະວ່າເປັນມູນນິທິຂອງກະຊວງປ້ອງກັນປະເທດຂອງອ້າຍນ້ອງທະຫານເຮົາ ຜູ້ທີ່ເພິ່ນຊ່ອຍປົດປ່ອຍປະເທດຊາດ. ໂອເຄ ໂດຍ ຂອບໃຈຫຼາຍໆ. ເຈົ້າ ທາງທີມງານລາຍການພວກເຮົາກໍສະແດງຄວາມຂອບໃຈນ້ອງຍຸ້ຍ. ຂອບໃຈ. ສຳລັບແຂກຜູ້ທີ່ມີກຽດທີ່ຍັງບໍ່ທັນໄດ້ປາກົດຕົວເຂົ້າຮ່ວມການແຂ່ງຂັນໃນຄັ້ງນີ້ຄື ອາມມີ ໄຊຊະນະ ວົງເພັດ, ໂຄສົກ ສອນດາລາ, ແມນ ມິ່ງ ເມືອງລາວ, ນ້ອງພຸດທະສອນ ແລະ ເປີ້ນ ວົງປະເສີດ. ເຂົາເຈົ້າຈະມີທ່າທີແນວໃດ? ສຸດທ້າຍແລ້ວເຂົາເຈົ້າຈະໄດ້ຮັບເງິນລາງວັນເທົ່າໃດ ເພື່ອທີ່ຈະສົມທົບທຶນຊ່ວຍເຫຼືອການກຸສົນໃນຄັ້ງນີ້? ຢ່າລືມຢ່າພາດຕິດຕາມຕອນຕໍ່ໄປໃນລາຍການເສັ້ນທາງເງິນລ້ານ.